ຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະກະມະນັງ ນິດຖິຕັງ. ສາທຸ ອະມັງ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ລະດັບຕໍ່ໄປ ຂໍຈະເລີນພອນ ອັນນີ້ພອນ ນີ້ແມ່ອອກສອນສະຫວັນ ເອົາມາຈັບນຳກັນ ເອົາ ມາ. ພີ້ ພໍ່ອອກສອງຄົນມາໄຕ່ຢູ່ພີ້ ແມ່ອອກຜູ້ວຽງພີ້ ສີ່ ພີ້ ມາ ແມ່ອອກ ອັນນ້ອງພໍ່ອອກອັນນັ້ນນະ ພີ້ ມາໄຕ່ພີ້ ມາໄຕ່ທາງພີ້ ເອົາ ສອງຄອບຄົວ ສາມຄອບຄົວ ໄຕ່ພີ້ເດີ ໄຕ່ ໄຕ່ທາງພີ້ກ່ອນ ຢູ່ໃນພີ້ກ່ອນ ຢູ່ໃນພຸ້ນ ຍົກມືຂຶ້ນ ອະທິຖານຈິດເອົາ. ໄດ້ລະ ຕິດນັ້ນລະ ຕິດນັ້ນກໍໄດ້. ອ້າວ. ໄຕ່ຮ້ານພະນີ້ເດີ ຮ້ານພະເດີ ພໍ່ສົມພອນໄປໄຕ່ພະໄດ້. ອໍ ນະ ໄປເດີ ທາງເຂົ້າ ເຮືອນທີ່ທັນສະໄໝ ໄຟບໍ່ໄດ້ເດ້ ແຕກຕຸ່ມໂລດເດ້ ນ້ຳມັນນະ ຄືຕ່າງເຮືອນຕ່າງປະເທດນະ ທຸກຫຼັງເດ້. ມີຄົນ ດູດອາກາດ ດູດອາກາດແດ່. ເປີດດອກໄຟໃຫ້ແຈ້ງນຳ ແລ້ວກໍດູດອາກາດນຳບັດນີ້. ດູດແລ້ວເນາະ. ໂອ້ຍ ງາມຫຼາຍບັດນີ້ ເປີດດອກໄຟໃຫຍ່. ແຕ່ໄຟ ຄັນມີດູດອາກາດ ນີ້ກໍປັດເຂົ້າໄດ້. ເອົາ ຈົວ ເອົາ 11 ອົງ ເອົາ 11 ຄົບບໍລິບູນ. ຈົວໄປພຸ້ນເລີຍ ໄປເລີຍ ໄປເລີຍ ໄປ 11 ເອົາ ເອົາ ງາມແລ້ວ. ເອົາ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ສະລິຍະ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ສຳພຸດເທ ອັດຖະວິສັນຈະ ທະວາທະສັນຈະ ສະຫັດສະເກ ປັນຈະສະຕະສະຫັດສານິ ນະມາມິ ສິລະສາ ອະຫັງ ເຕສັງ ທຳມັນຈະ ສັງຄັນຈະ ອັດຖະເລນະ ນະມາມິຫັງ ນະມະກາລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ອັນຕະລາຍາປິ ວິນັດສັນຕຸ ອະເສສະໂຕ. ສຳພຸດເທ ປັນຈະປາ 20-sahassake dasasatasahassāni namāmi sirasā ahaṃ. Tesaṃ dhammañca saṅghañca ādarena namāmihaṃ. Namakārānubhāvena hantvā sabbe upaddave anekā antarāyāpi vinassantu asesato. Sambuddhe pañcapaññāsate aṭṭhacattāsake vīsatisatasahassāni namāmi sirasā ahaṃ. Tesaṃ dhammañca saṅghañca ādarena namāmihaṃ. Namakārānubhāvena hantvā sabbe upaddave anekā antarāyāpi vinassantu asesato. Namo arahato sammāsambuddhassa mahesino. Namo uttamadhammassa svākkhātasseva tenidha. Namo mahāsaṅghassāpi visuddhasīladiṭṭhino. Namo omātyāraddhassa ratanattayassa sādhukaṃ. Namo omakātītassa tassa vatthuttayassapi. Namokārappabhāvena vigacchantu upaddavā. Namokārānubhāvena suvatthi hotu sabbadā. Namokārassa tejena vidhimhi homi tejavā. Paṇidhānato paṭṭhāya tathāgatassa dasa pāramiyo dasa upapāramiyo dasa paramatthapāramiyo pañca mahāpariccāge tisso cariyā pacchimabhave gabbhāvakkantiṃ jātiṃ abhinikkhamanaṃ padhānacariyaṃ bodhipallaṅke māravijayaṃ sabbaññutañāṇappaṭivedhaṃ lokuttaradhammeti sabbepime buddhaguṇe āvajjitvā vesāliyā tīsu pākārantaresu tiyāmarattiṃ parittaṃ karonto āyasmā ānandatthero viya kāruññacittaṃ upaṭṭhapetvā koṭisatasahassesu cakkavāḷesu devatā yassāṇaṃ paṭiggaṇhanti yañca vesāliyā pure rogāmanussadubbhikkhasambhūtaṃ tividhaṃ bhayaṃ khippamantaradhāpesi parittaṃ taṃ bhaṇāma he. Bahū devā manussā ca maṅgalāni acintayuṃ ākaṅkhamānā sodanaṃ brūhi maṅgalamuttamaṃ. Asevanā ca bālānaṃ paṇḍitānañca sevanā pūjā ca pūjanīyānaṃ etammaṅgalamuttamaṃ. Paṭirūpadesavāso ca pubbe ca katapuññatā attasammāpaṇidhi ca etammaṅgalamuttamaṃ. Bāhusaccañca sippañca vinayo ca susikkhito subhāsitā ca yā vācā etammaṅgalamuttamaṃ. Mātāpitu upaṭṭhānaṃ puttadārassa saṅgaho anākulā ca kammantā etammaṅgalamuttamaṃ. Dānañca dhammacariyā ca ñātakānañca saṅgaho anavajjāni kammāni etammaṅgalamuttamaṃ. Āratī viratī pāpā majjapānā ca saññamo appamādo ca dhammesu etammaṅgalamuttamaṃ. Gāravo ca nivāto ca santuṭṭhī ca kataññutā kālena dhammassavanaṃ. ຕະມັງຄະລະມຸດຕະມັງ ຂັນຕິຈະໂສວັດຈະສັດຕາ ສະມະນານັນຈະ ທັດສະນັງ ກາເລນະ ທຳມະສາກັດສາ ເອຕະມັງຄະລະມຸດຕະມັງ ຕະໂປຈະ ພົມມະຈະລິຍັນຈະ ອະລິຍະສັດຈານະ ທັດສະນັງ ນິບພານະສັດຈິກິລິຍາຈະ ເອຕະມັງຄະລະມຸດຕະມັງ ພຸດທັດສະໂລກະທຳເມຫິ ຈິດຕັງ ຍາສະນັງ ອຳປະຕິ ອະໂສກັງ ວິລະສັງ ເຂມັງ ເອຕະມັງຄະລະມຸດຕະມັງ ເອຕາທິສານິ ກັດຕະວາ ສັບພະທະມະພະລາຊິຕາ ສັບພະທະໂສຕິງ ກະຂັນຕິ ຕັນເຕສັງ ມັງຄະລະມຸດຕະມັນຕິ ມະຫາມັງຄະລະສຸດຕັງ ຍານິທະ ພູຕານິ ພູຕານິ ສຳມາຄະຕານິ ພົມມານິ ວາ ຍານິ ວາ ອັນຕະລິກເຂ ພຸດທາ ສຸມະນາ ພະວັນຕຸ ອະໂຕປິ ຈັກກັດຈະ ສຸນັນຕຸ ພາສິຕັງ ຕັດສະມາຫິ ພຸດທານິ ສຳມິນທະ ສັບເພ ເມຕັງ ກະໂຣທະ ມະນຸດສິຍາ ປັດໄສຍາ ຈີວາ ຈະລັນໂຕ ຈະຫາລັນຕິ ເຍ ປະລິງ ຕັດສະມາຫິ ເມ ລັກຂະທະ ອັບປະມັດຕາ ຍັງກິນຈິ ວິຕັງ ອິທັງ ວາ ຫຸລັງ ວາ ສັກເກສຸ ວັນຍັງ ລັດຕານັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ອິທຳປິ ພຸດເທ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຕັງ ອິທັງ ວາ ຫຸລັງ ວາ ສັກເກສຸ ວັນຍັງ ລັດຕະນັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ອິທຳປິ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ວິຕັງ ອິທັງ ວາ ຫຸລັງ ວາ ສັກເກສຸ ວັນຍັງ ລັດຕະນັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ອິທຳປິ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສຳມາຄະຕານິ ພົມມານິ ວາ ຍານິ ວາ ອັນຕະລິກເຂ ຕັງ ເທວະມະນຸດສາ ພູຈິຕັງ ພຸດທັງ ນະມັດສາມະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສຳມາຄະຕານິ ພົມມານິ ວາ ຍານິ ວາ ອັນຕະລິກເຂ ຕັງ ເທວະມະນຸດສາ ພູຈິຕັງ ສັງຄັງ ນະມັດສາມະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສຳມາຄະຕານິ ພົມມານິ ວາ ຍານິ ວາ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສາ ພູຈິຕັງ ສັງຄັງ ນະມັດສາມະ ສຸວັດຖິ ໂຫນຕຸ ສຸດຕັງ ອັບປະມະໂນ ພຸດໂທ ອັບປະມະໂນ ທຳໂມ ອັບປະມະໂນ ສັງໂຄ ອັບປະມະນາ ຕານິ ສິລິສະປານິ ອະຫິ ວິສິກາ ທັດສະປະຕິ ອຸນນະນາຕິ ສາລະພູ ມຸສສິກາ ກະຕະເມ ລັກຂະມະນະເມ ປະນີຕາ ປະຕິກຳມັນຕຸ ພູຕານິ ໂສຫັງ ນະໂມ ພະຄະວະໂຕ ນະໂມ ສະຕານັງ ສຳມາສຳພຸດທານັນຕິ ຄັນທະປະລິດຕັງ ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸກະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວະຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸການິ ອັດຖະປຸລິສາປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸນນະໂຍ ປາຫຸນນະໂຍ ທັກຂິນນະໂຍ ອັນຊະລິກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ເອວັງ ພຸດທັງ ຈະລັນຕານັງ ທຳມັງ ສັງຄັນຈະ ພິກຂະໂວ ພະຍັງ ວາ ສັມພິກຂະຕັງ ວາ ໂລມະຫັງໂສ ນະ ເຫສະຕິຕິ ສັດສະຄັງ ປະລິດຕັງ ສັດຖາ ສຸເຂນະ ຣັກຂັນຕຸ ພຸດທາ ຂັນຕິກະລະຕຸວັງ ສັບພະພະເຍນັນຈະ ສັບພະໂລກະວິນິມຸດໂຕ ສັບພະສັນຕາປະວາສິໂຕ ສັບພະເວລະມະຕິກັນໂຕ ນິບພຸໂຕ ຈະ ຕຸວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຈະຕຸຕິ ມິດຕັງ ນະວະມັງຄະລັນ ຈະໂຍ ຈະມະນະໂຂ ສະກຸນະສະ ສັດໂທ ອະວັກກະໂຫ ຕຸສຸປິນັງ ອະຄັນຕັງ ພຸດທານຸພາເວນະ ວິນາສະເມນຕຸ ຍັນຕຸນິມິດຕັງ ອະວະມັງຄະລັນຈະ ໂຍ ຈະມະນະໂຂ ສະກຸນະສະ ສັດໂທ ປະປະກະໂຫ ຕຸສຸປິນັງ ອະຄັນຕັງ ທຳມານຸພາເວນະ ວິນາສະເມນຕຸ ຍັນຕຸນິມິດຕັງ ອະວະມັງຄະລັນຈະ ໂຍ ຈະມະນະໂຂ ສະກຸນະສະ ສັດໂທ ປະປະກະໂຫ ຕຸສຸປິນັງ ອະຄັນຕັງ ສັງຄານຸພາເວນະ ວິນາສະເມນຕຸ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະທັງ ປຸນຍະສຳປະທັງ ສັບເພເທວາ ອະນຸໂມທັນຕຸ ສັບພະສຳປະຕິສິດທິຍາ ທານັງ ດານັນຕຸ ສັດທາຍາ ສີລັງ ລັກຂັນຕຸ ສັບພະທາ ພາວະນາພິລະຕາ ໂຫນຕຸ ກັດສັນຕຸ ເທວະຕາ ຮັດຖະ ສັບເພ ພຸດທາ ບາລະ ປັດເຈກາຍັນຈະ ຍັມພະນັງ ອະລະຫັນຕານັນຈະ ເຕເສນະ ລັກຂັງ ບັດຖານິ ສັບພະໂສ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ປັນລັງເກ ສີເສ ປັດຖະວິ ປຸກຄະເລ ອະພິເສເກ ສັບພະພຸດທານັງ ອັງຄະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸບະປະສັງ ສຸຫຸຈິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນາ ກັດຖວານະ ລະພັນຕະເຖ ປະທັກຂິເນ ເຕ ອັດຖະລັດຖາ ສຸຂິຕາ ວິລຸລະຫາ ພຸດທະສາສະເນ ສຸຂິຕາ ໂຫນຕຸ ສະຫະ ສັບເພຫິ ຍາຕິພິ ສັກກັດຖວາ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວະລັງ ຫິຕັງ ເທວະມະນຸດສານັງ ພຸດທະເຕເສນະ ໂສດຖິນາ ນາສັນຕຸ ປັດຖະວາ ສັບເພ ທຸກຂາ ອຸປະສະເມນຕຸ ເຕ ສັກກັດຖວາ ທຳມະລັດຕະນັງ ໂອສະທັງ ອຸດຕະມັງ ວະລັງ ປະລິຄະຫູປະສະມະນະ ທຳມະເຕເສນະ ໂສດຖິນາ ນາສັນຕຸ ປັດຖະວາ ສັບເພ ພະຍາ ອຸປະສະເມນຕຸ ເຕ ສັກກັດຖວາ ສັງຄະລັດຕະນັງ ໂອສະທັງ ອຸດຕະມັງ ວະລັງ ອາຫຸເນຍຍັງ ປາຫຸເນຍຍັງ ສັງຄະເຕເສນະ ໂສດຖິນາ ນາສັນຕຸ ປັດຖະວາ ສັບເພ ໂຣຄາ ອຸປະສະເມນຕຸ ເຕ. ອຸປາໂທ ສຸຂະສະ ທຳມະເທສະນາ ສຸຂະສັງຄະສະ ສາມັກຄີ ສະມາຄານັງ ຕະໂປ ສຸໂຂ ເທວາ ຕະປະຕິ ອະຕິໂຈ ລະຕິງ ຕະປະຕິ ຈັນຕິມາ ສານະຕຸກະຕິໂຍ ຕະປະຕິ ສະຫິ ຕະປະຕິ ພະມະໂນ ອັດສະທະ ພົມມະໂຫ ລະຕິງ ອຸດໂຕ ສັບພະ ເອເຕສະສາ ຫິລິໂອດຕະປະສຳປັນນາ ສຸຂາ ທຳມາ ທຳມາ ຫິຕາ ສັນຕຸ ສັບປຸລິສາ ໂລເກ ເທວາ ທຳມາທິວຸດຈະເຣ ສັນຕິ ປັດຖາວັດຈະນາ ສັນຕິ ປັດຖາວັດຈະນາ ມາຕາປິຕາ ຈະ ນິຄັນທາ ຈະ ເທເວ ຕະປັນຕິ ກຳມະ ສຸວັນນະພູມິ ກັດຖວານະ ໂສ ອະນຸດຕະລະ ມະຫິດທິກາ ປິສະເຈ ມິຕິທະວາ ພົມມະສາລະມະຕິສະຍຸງ ເອເຕ ສັບເພ ຍັກຂາ ປະລາຍັນຕຸ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ສາສະນັງ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ມານິໂນ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ໂດສະຖາ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ໂສດຖິງ ລັກຂັນຕຸ ເທວະຕາ ພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນັງລັດຕະນານັງ ອານຸພາເວນະ ຈະຕຸລາສິຕິສະຫັດສະທຳມະຂັນທານຸພາເວນະ ປິຕະກັດຕະຍານຸພາເວນະ ສິນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອັນຕະລາຍາ ສັບເພເຕອຸປັດທະວາ ສັບເພເຕຕຸນິມິດຕາ ສັບເພເຕອະວະມັງຄະລາ ວິນາສັນຕຸ ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂ lokavattako hontu sabbadā. Dukkharogabhayā verā sokā sattu cupaddavā anekā antarāyāpi vinassantu ca tejasā. Jayasiddhi dhanaṃ lābhaṃ sotthi bhāgyaṃ sukhaṃ balaṃ siri āyu ca vaṇṇo ca bhogaṃ vuḍḍhī ca yasavā satavassā ca āyū ca jīvasiddhī bhavantu te. Bhavantu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavantu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. Bhavantu sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. Bhummācālokādhipatī sahampati katañjalī nandivaḍḍhano āyācatā santīdha sattāpparajakkhajātiseṭṭho dhammaṃ anukampimaṃ passaṃ. ມື້ນີ້ນອກຈາກເຮົາໄດ້ຟັງສູດພຸດທະມຸງຄຸນແລ້ວ ເພື່ອປະຢັດເວລາ ຈະໄດ້ກາບອາຣາທະນານິມົນພະເດດພະຄຸນ ຍາທ່ານດຳລົງ ຍາທ່ານປະລິນຍາເອກດຳລົງ ພິມມະຈັກ ໄດ້ເທດສະໜາສະຫຼອງກະຖິນ ເພື່ອເປັນສິລິມຸງຄຸນໃຫ້ແກ່ຄອບຄົວສິລິພັນ ຄອບຄົວພຸດທິກຸມານ ຄອບຄົວເພັດວິໄລເນາະ ແລ້ວກະຄອບຄົວລາວວິສຸດທິສາໂລດເນາະ ທັງໝົດເນາະ ທີ່ໄດ້ຮ່ວມໃນມື້ນີ້ເນາະ ເພື່ອເປັນເທດສະເຫຼີມສະຫຼອງເລີຍ ເພື່ອມື້ອື່ນເຮົາຈະປະຢັດເວລາ ຫຍໍ້ລົງກະທັດຮັດຮຽບງ່າຍເນາະ. ຕໍ່ໄປນີ້ຂໍກາບອາຣາທະນານິມົນພະເດດພະຄຸນໄດ້ສະແດງທຳມະເທດສະໜາເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກະຖິນະຈີວະຣະທຸດສັງ ທານັງ ອານິສັງສັງ ສຳພັນນະນາ ອາຣັບພະກະເທສີຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງໂສດສົງອົງສັດທາ ເພີ່ມພູນປຸນຍະລາສີ ປະດັບປັນຍາບາລະມີຂອງທ່ານເຈົ້າພາບ ເຈົ້າສັດທາທຸກທ່ານ ທີ່ໄດ້ຮ່ວມກັນບຳເພັນບຸນ ສູດປະລິດຕະມົງຄຸນ ສະເຫຼີມສະຫຼອງງານອົງກະຖິນ ກອງກະຖິນ ຕາມສົມຄວນແກ່ເວລາ ນະກາລະບັດນີ້. ມື້ນີ້ຄະນະທ່ານເຈົ້າພາບເຈົ້າສັດທາ ເຊິ່ງມີທ່ານສົມພອນ ສິລິພັນ, ທ່ານແມ່ອອກ ສອນສະຫວັນ ຄຸນທິກຸມານ, ທ່ານສົມຊາຍ ດາບວິສຸດທິສາໂລດ, ທ່ານແມ່ອອກ ນ້ອງໃຈ ເພັດວິໄລ ເປັນເຄົ້າ ພ້ອມຄະນະເຈົ້າສັດທາ ເຈົ້າພາບກອງກະຖິນ ໄດ້ຕັ້ງກອງການກະຖິນຂຶ້ນທີ່ບ້ານທີ່ເຮືອນຂອງຕົນ ເພື່ອຈະນຳໄປທອດຖວາຍທີ່ວັດໃໝ່ໂຊກຄຳ ແດ່ພະສົງທີ່ຢູ່ຈຳພັນສາທວດໄຕຣມາສ ໃນອາວາດວັດໃໝ່ໂຊກຄຳແຫ່ງນັ້ນ. ເພາະສະນັ້ນ ໃນໂອກາດອັນເປັນບຸນເປັນກຸສົນ ເປັນສິລິມົງຄຸນທີ່ພວກເຮົາທັງຫຼາຍໄດ້ພ້ອມພຽງຮຽງໜ້າກັນ ສາມັກຄີກັນ ສະຫຼະຊັບສົມບັດ ວັດຖຸປັດໄຈເງິນຄຳ ຕະຫຼອດເຫື່ອແຮງງານ ສະຕິປັນຍາ ມາກະທຳກອງການກຸສົນອັນໃຫຍ່ຫຼວງໃນມື້ນີ້ ຈຶ່ງຈະໄດ້ກ່າວທຳມະກະຖາໃຫ້ເປັນທຳມະທາລາ ເປັນທຳມະປະຕິກາລະ ຕອບແທ ນຄຸນຄວາມດີບຸນກຸສົນຂອງຍາດໂຍມ. ເຊິ່ງເຮົາກໍຟັງຕາມທຳມະດາເດີ ບໍ່ນົບມືກໍໄດ້ ຟັງດ້ວຍຄວາມເຄົາລົບ ໝາຍເຖິງຢູ່ໃນອາການສະຫງົບ ສຳລວມກາຍ ສຳລວມວາຈາ ສຳລວມໃຈ ງ່ຽງຫູລົງຟັງ ຕັ້ງໃຈພິຈາລະນາ ນັ້ນຊື່ວ່າຟັງດ້ວຍຄວາມເຄົາລົບ. ເຮົາບໍ່ນົບມືກໍໄດ້ ນັ່ງປົກກະຕິ. ບຸນກຸສົນຄືບຸນກະຖິນນີ້ ມີຄວາມສຳຄັນ ແລະ ກໍເປັນບຸນໃຫຍ່. ເພາະສະນັ້ນ ເພື່ອທີ່ໃຫ້ພວກເຮົາຈະເລີນຍິ່ງຂຶ້ນໄປໃນບຸນໃນກຸສົນ, ຈຶ່ງຢາກໃຫ້ພວກເຮົາໄດ້ທຳຄວາມເຂົ້າໃຈເລື່ອງບຸນກະຖິນ ວ່າບຸນກະຖິນຄືຫຍັງ? ບຸນກະຖິນມີຄວາມສຳຄັນຢ່າງໃດ? ບຸນກະຖິນມີພະລະອານິສົງຫຍັງ? ອັນນີ້ເນາະ ໄດ້ທຳຄວາມເຂົ້າໃຈ ເພາະວ່າພຸດທະສາສະນິກະຊົນ ເວລາເຮົາກະທຳອັນໃດ ຕ້ອງທຳດ້ວຍປັນຍາ. ພຸດທະສາສະໜານີ້ສອນມີສັດທາຕ້ອງຄຽງຄູ່ກັບປັນຍາ, ປັນຍາຕ້ອງໄປດ້ວຍກັນ. ຖ້າມີແຕ່ປັນຍາຂາດສັດທາ ກໍຈະທຳການອັນໃດຍາກ, ເພາະຈະເກີດຄວາມລັງເລສົງໄສ ແລະ ຕັ້ງຄຳຖາມຢູ່ຕະຫຼອດ. ຖ້າມີແຕ່ສັດທາຂາດປັນຍາ ຈະໄຫຼໄປສູ່ໂມຫະ ໄຫຼໄປສູ່ຄວາມງົມງາຍ. ເພາະສະນັ້ນ ພຸດທະສາສະໜານີ້ ເພິ່ນໃຫ້ມີສັດທາເປັນຖານ, ເອົາປັນຍາເປັນກຳລັງເຄື່ອງບັງຄັບ ເພື່ອຈະໃຫ້ສັດທາຂອງເຮົາໄປໃນຖືກທີ່ຖືກທາງ ແລ້ວກໍຈະເຮັດໃຫ້ເກີດປະໂຫຍດຢ່າງໃຫຍ່ຫຼວງໄດ້. ເພາະສະນັ້ນ ທີ່ພວກເຮົາໄດ້ສະຫຼະຊັບສົມບັດ ວັດຖຸປັດໄຈ ເງິນຄຳຕະຫຼອດເຫື່ອແຮງ ກຳລັງກາຍ ກຳລັງໃຈ ມາບຳເພັນກອງການກຸສົນໃນມື້ນີ້, ພວກເຮົາໄດ້ມາທົບທວນສິ່ງທີ່ເຮົາໄດ້ຮູ້ແລ້ວ ກໍຈະໄດ້ທົບທວນຄວາມຈຳ, ຖ້າຍັງບໍ່ຮູ້ກໍຈະໄດ້ເຂົ້າໃຈວ່າບຸນກະຖິນຄືຫຍັງ. ບຸນກະຖິນຈັດເປັນບຸນຮີດ, ບຸນຮີດ 12 ຂອງລາວເຮົາ. ເຮົາມີຮີດ 12 ຄອງ 14 ຮີດນີ້ຄອງຈຽງ ຄົນບູຮານວ່າ. ພໍ່ຕູ້ສິລະວັດເພິ່ນຈະບອກສອນລູກຫຼານຢູ່ຕະຫຼອດ. ບຸນກະຖິນນີ້ເປັນບຸນຮີດໃນເດືອນ 12 ເດືອນ 12 ຄືບຸນກະຖິນນະ, ນັບຕັ້ງແຕ່ເດືອນຈຽງ ເດືອນຍີ່ ຈົນຮອດເດືອນ 12 ເພິ່ນຈະມີບຸນຮີດຢູ່ປະຈຳເດືອນ ປະຈຳເດືອນ. ບຸນກະຖິນຈຶ່ງເປັນບຸນຮີດໃນເດືອນ 12 ຂອງລາວລ້ານຊ້າງ ແລ້ວກໍເປັນບຸນໃນພະພຸດທະສາສະໜາ. ເອົາ ຕໍ່ໄປບາດນີ້ ກະຖິນຄືຫຍັງ? ເປັນຫຍັງຈຶ່ງຖືວ່າມີຄວາມສຳຄັນ? ກະຖິນນັ້ນວ່າຕາມພະຍັນຊະນະ ແປວ່າໄມ້ກະດຶງ, ໄມ້ກະດຶງເພື່ອຈະໄປຂຶງຜ້າໃຫ້ມັນເຄັ່ງ, ຂຶງຜ້າໃຫ້ເຄັ່ງໆ ແລະ ຫຍິບເປັນຈີວອນ. ສະໄໝກ່ອນນີ້ຕ້ອງໄດ້ຫາຜ້າ, ຜ້າມັນຫາຍາກ, ພະສົງຕ້ອງໄປຫາຜ້າ, ຍາດໂຍມຕ້ອງໄດ້ຜ້າມາແລ້ວ ຈຶ່ງມາຕັດມາຫຍິບ. ການຕັດການຫຍິບເພື່ອຈະໃຫ້ມັນງ່າຍ, ເພິ່ນຈຶ່ງໃຊ້ໄມ້ກະດຶງ. ເໝືອນກັນກັບແມ່ຕູ້ເຮົາແຕ່ກ່ອນ ລົມຜູ້ບ່າວແມ່ນບໍ່? ຜູ້ບ່າວຜູ້ສາວກໍລົມກັນ, ຜູ້ສາວກໍປັກແພເຊັດໜ້າ ເປັນເຄື່ອງລະລຶກ. ເຮັດຈັ່ງໃດມັນມີໄມ້ວົງກົມໆ ແມ່ນບໍ່? ຄິດເຫັນພາບຢູ່ເນາະ ແມ່ຕູ້ເນາະ, ມີໄມ້ວົງກົມໆ ເຮັດໃຫ້ມັນເຄັ່ງໆ ແລ້ວເພິ່ນຊິປັກຮູບລາຍດອກໄມ້ ລາຍຫົວໃຈແມ່ນບໍ່? ລາຍນົກ ແລ້ວກໍເອົາໃຫ້ຜູ້ບ່າວເປັນເຄື່ອງລະລຶກ. ຕີວົງກົມໆ ເຮັດໃຫ້ມັນເຄັ່ງໆ ນັ້ນແຫຼະ ຄ້າຍໄມ້ກະດຶງໃນພະພຸດທະສາສະໜາ. ຜ້າທີ່ຫຍິບດ້ວຍໄມ້ກະດຶງນັ້ນ ທີ່ເອີ້ນວ່າຜ້າກະຖິນ. ເພາະວ່າເພິ່ນຂຶງໃຫ້ມັນເຄັ່ງ ແລ້ວເພິ່ນຈະຫຍິບຈີວອນໃຫ້ມັນເປັນຕາເປັນຕາ ເໝືອນຈີວອນພະສົງນີ້ມັນຈະເປັນຕາເປັນຕາ. ຕາຂອງຈີວອນນັ້ນເພິ່ນເອີ້ນວ່າຈີວອນຂັນ ຫຼືວ່າຂັນຈີວອນ. ອັນນີ້ເຂົາວ່າກະຖິນເນາະ ເອົາເຂົ້າໃຈສ່ຳນັ້ນກ່ອນ. ເອົາ ຕໍ່ໄປບາດນີ້ ກະຖິນມີຄວາມສຳຄັນຢ່າງໃດ? ກະຖິນ ບຸນກະຖິນນີ້ມີຄວາມສຳຄັນເປັນຢ່າງຍິ່ງ ເພາະເປັນບຸນທີ່ອົງພະສຳມາສຳພຸດທະເຈົ້າຊົງບັນຍັດ ມີຢູ່ໃນພະວິໄນປິດົກ ເອີ້ນວ່າກະຖິນຂັນທະກະ. ເພິ່ນຈະມີເປັນຂັນທະກະໜຶ່ງໃນພະວິໄນປິດົກເລີຍ. ລາຍລະອຽດຂອງກະຖິນນະແມ່ນຢູ່ໃນນັ້ນ. ອົງພະສຳມາສຳພຸດທະເຈົ້າຊົງບັນຍັດ ຊົງອະນຸຍາດໃຫ້ແກ່ພຸດທະສາສະນິກະຊົນທັງຫຼາຍໄດ້ກະທຳກະຖິນ ທັງພະສົງ ທັງອອກຕົນຍາດໂຍມ ໂດຍສະເພາະພະສົງ. ເພາະສະນັ້ນ ບຸນກະຖິນ ຫຼືວ່າກະຖິນນະທານ ຈຶ່ງເປັນບຸນທີ່ສຳຄັນໃນທາງພະພຸດທະສາສະໜາ ເພາະອົງພະສຳມາສຳພຸດທະເຈົ້າຊົງດຳລິໃຫ້ພະສົງໄດ້ກະທຳ ໃຫ້ອອກຕົນຍາດໂຍມໄດ້ບຳເພັນບຸນ. ບຸນອັນອື່ນນີ້ແມ່ນອອກຕົນຍາດໂຍມມາທູນຂໍ ຢ່າງຖວາຍຜ້າອາບນ້ຳຝົນກັບນາງວິສາຂາທູນຂໍທຳກັບພະພຸດທະເຈົ້າວ່າຈະຖວາຍຜ້າອາບນ້ຳຝົນ. ຄະຫະບໍດີຈີວອນ ກໍແມ່ນສີວົກໂກມາລະພັດ ທູນຂໍຈາກພະພຸດທະເຈົ້າວ່າຂໍຖວາຍຄະຫະບໍດີຈີວອນ ເຊິ່ງວ່າເປັນບຸນຜ້າປ່າບ້ານເຮົານັ້ນ. ນັ້ນ ອັນນີ້ບຸນອັນອື່ນນະແມ່ນຍາດໂຍມໄປທູນຂໍບຳເພັນຖວາຍທານແດ່ພະສົງ, ແຕ່ບຸນກະຖິນນີ້ອົງພະສຳມາສຳພຸດທະເຈົ້າ ພະອົງຊົງດຳລິໃຫ້ກະທຳ ຈຶ່ງເປັນບຸນອັນພິເສດ. ທີນີ້ບຸນກະຖິນນີ້ມີຄວາມພິເສດຢູ່ນັ້ນ ຄືກະຖິນເປັນກາລະທານ ແປວ່າທານໃນການສະໄໝ. ຈະເປັນກະຖິນນັ້ນໄດ້ກໍຄືຕັ້ງແຕ່ແຮມ 1 ຄ່ຳເດືອນ 11 ຫາເພັງ 15 ຄ່ຳເດືອນ 12. ອັນນີ້ຄືເຂດຂອງກະຖິນ ມີຢູ່ 29 ວັນ ເຮົາໃຊ້ຄຳວ່າ 1 ເດືອນ. ໃນເຂດ 1 ເດືອນນີ້ແມ່ນເຮົາເຮັດກະຖິນໄດ້. ເກີນໄປກວ່າຫັ້ນ ເຮົາຊິໃຫ້ທານຫຼາຍປານໃດ ຫຼວງຫຼາຍພາຍມາກກໍບໍ່ເປັນກະຖິນ. ໃຫ້ເຮົາຈຳໄວ້ວ່າຫຼັງອອກພັນສາມື້ໜຶ່ງໄປຫາແລ້ວບຸນທາດຫຼວງ. ແປວ່າບຸນທາດຫຼວງຈົບມື້ໃດກໍແມ່ນກະຖິນກໍເບິດເຂດມື້ນັ້ນ. ເພາະສະນັ້ນກະຖິນເປັນກາລະທານ. ກາລະທານ ພະສຳມາສຳພຸດທະເຈົ້າຊົງສັນລະເສີນວ່າເປັນທານອັນພິເສດ ໄດ້ບຸນຫຼາຍ. ກະຖິນຈັດຢູ່ໃນກາລະທານ. ກາລະທານມີຫ້າປະການ. ກະຖິນນີ້ເປັນໜຶ່ງໃນນັ້ນ. ທີນີ້ ຕໍ່ໄປກະຖິນນີ້ເປັນສັງຄະທານ. ກະຖິນນີ້ເປັນສັງຄະທານ ຄືຖວາຍແກ່ສົງເທົ່ານັ້ນ. ເຮົາຈະໄປເຈາະຈົງວ່າຢາກຖວາຍແກ່ຍາທ່ານ, ຢາກຖວາຍແກ່ອາຈານ, ຢາກຖວາຍແກ່ຄູບາອົງນັ້ນອົງນີ້ເດີ, ຮັບກະຖິນຂ້ານ້ອຍເດີ, ເປັນອັນບໍ່ໄດ້ເດ້. ຄືວ່າຜ້າກະຖິນນີ້ເຮົາເອົາໄປຖວາຍແລ້ວ, ວ່າຂໍຖວາຍແດ່ສົງ, ຂໍສົງຈົ່ງໄດ້ການເຊິ່ງຜ້ານີ້ໃຫ້ເປັນຜ້າກະຖິນ. ຫຼັງຈາກນັ້ນຈຶ່ງເອົາໄປວາງໄວ້ໜ້າສົງ, ສົງຈຶ່ງອະປະໂລກ, ຈຶ່ງກະທຳການອະປະໂລກຜ້ານັ້ນ. ອະປະໂລກຄືເພິ່ນໄດ້ເພື່ອຈະມອບໃຫ້, ປະກາດເພື່ອຈະມອບໃຫ້ພິກຂຸອົງໃດອົງໜຶ່ງໃນສົງ ທີ່ສົມຄວນຮັບຜ້າກະຖິນ. ຍາດໂຍມເຮົາຈະໄປເຮັດເຈາະຈົງບໍ່ໄດ້, ແມ່ນສົງເທົ່ານັ້ນເປັນຜູ້ມອບຜ້າໃຫ້ແກ່ພິກຂຸອົງໃດອົງໜຶ່ງ, ຈຶ່ງຈະເປັນສັງຄະທານ. ທານທັງຫຼາຍທັງປວງ ແມ່ນແຕ່ໃຫ້ກັບອົງພະບໍລົມສາສະດາສຳມາສຳພຸດທະເຈົ້າ ທີ່ເປັນເອກອັກຄະບຸກຄົນທີ່ເລີດໃນເທວະດາ ແລະ ມະນຸດທັງຫຼາຍ, ຍັງບໍ່ມີພະລະອານິສົງທີ່ຖວາຍທານແດ່ສົງບໍ່ທໍ່, ຖວາຍທານແດ່ສົງອັນມີພະພຸດທະເຈົ້າຊົງເປັນພະປະມຸກ, ນັ້ນເປັນຜົນທານອັນເລີດ ອັນສຸດຍອດແຫ່ງວັດຖຸທານນະ. ອັນນີ້ວ່າດ້ວຍສັງຄະທານ, ກະຖິນເປັນສັງຄະທານ ຈຶ່ງເປັນບຸນພິເສດອັນໜຶ່ງ. ທີນີ້ກະຖິນນັ້ນຈຳກັດຈຳນວນພ້ອມ. ວັດໜຶ່ງເຮົາຊິຖວາຍສອງກະຖິນບໍ່ໄດ້ເດ້, ສອງເທື່ອບໍ່ໄດ້, ຖວາຍໄດ້ເທື່ອດຽວ. ກະຖິນນະ ຜູ້ໃດປັກກ່ອນກໍໄປຖວາຍ ກອງ. ຕອນນີ້ ເອົາ ຕໍ່ໄປກະຖິນມີຄວາມສຳຄັນຢ່າງນີ້ ຕໍ່ໄປກະຖິນມີພະລະອານິສົງຫຍັງ? ກະຖິນນີ້ມີພະລະອານິສົງໃຫຍ່. ໜຶ່ງ ອານິສົງສຳລັບພະສົງ, ສອງ ລະອານິສົງສຳລັບອອກຕົນຍາດໂຍມ. ເປັນຫຍັງອົງພະສຳມາສຳພຸດທະເຈົ້າຈຶ່ງຊົງໃຫ້ພະສົງການກະຖິນ ຮັບກະຖິນ? ເພາະວ່າສະໄໝພະພຸດທະການຜ້າຫາຍາກ. ເຮົາໄປເບິ່ງເລື່ອງລາວຄວາມເປັນມາຂອງກະຖິນ, ມີພະພິກຂຸ 30 ອົງມາແຕ່ເມືອງປາໄຖຍະ ຫຼື ປາຖາ ຈະເດີນທາງມາເຝົ້າພະພຸດທະເຈົ້າທີ່ວັດພະເຊຕະວັນ. ເດີນທາງມາຮອດເມືອງສາເກດ ພໍດີເຂົ້າພັນສາພໍດີ, ເພິ່ນອະທິຖານເຂົ້າຈຳພັນສາຢູ່ທີ່ເມືອງສາເກດ ເຊິ່ງຫ່າງຈາກສາວັດຖີຢູ່ 7 ໂຍດ, ຍັງໜ້ອຍດຽວໜຶ່ງ, ຍັງບໍ່ຮອດ, ແຕ່ວ່າອະທິຖານຈຳພັນສາຢູ່ຫັ້ນ. ຄິດແຕ່ຢາກເຝົ້າພະພຸດທະເຈົ້າ ວ່າພະພຸດທະເຈົ້າຢູ່ໃກ້ໆ ແຕ່ເຮົາກໍບໍ່ໄດ້ໄປເຝົ້າ. ພໍໄດ້ອອກພັນສາປຶບ ເພິ່ນກໍອອກເດີນທາງ, ປະວາລະນາແລ້ວກໍອອກເດີນທາງເລີຍ. ຕອນນັ້ນຝົນຍັງມີຕົກຢູ່, ນ້ຳຍັງມີຂັງ, ຈຶ່ງເຮັດໃຫ້ຜ້າເພິ່ນນັ້ນເປື້ອນ, ຜ້າເພິ່ນປຽກຊຸ່ມດ້ວຍນ້ຳຝົນ ແລະ ຂີ້ຕົມ, ເຮັດໃຫ້ຜ້າເພິ່ນຂາດ. ເດີນທາງໄປດ້ວຍຄວາມລຳບາກ ໄປເຝົ້າພະພຸດທະເຈົ້າ. ພະພຸດທະເຈົ້າຊົງຖາມເຖິງຄວາມຜາສຸກ, ເຖິງການດຳລົງຊີວິດ, ເພິ່ນກໍວ່າພໍດຳລົງຢູ່ໄດ້, ແຕ່ພວກຂ້ານ້ອຍມາຄິດເຖິງການເຝົ້າພະອົງຢູ່ຕະຫຼອດ. ພະສົງເຫຼົ່ານັ້ນຈຳພັນສາຢູ່, ໄດ້ບັນລຸທຳເຖິງພະອະນາຄາມີ, ແຕ່ເພາະຈິດນັ້ນຢາກຈະເຝົ້າພະພຸດທະເຈົ້າຕະຫຼອດ, ຈຶ່ງບໍ່ໄດ້ບັນລຸພະອະລະຫັນ. ພະພຸດທະເຈົ້າພະອົງໄດ້ຊົງສະແດງທຳນີ້, ພະສົງ 30 ອົງນັ້ນບັນລຸທຳເປັນພະອະລະຫັນ ຕໍ່ເບື້ອງໜ້າພະພັກຂອງພະອົງ. ພະອົງໄດ້ເຫັນຈີວອນຂອງພະສົງນີ້ປຽກຊຸ່ມແລ້ວກໍຂາດ. ພະອົງຈຶ່ງຄິດເຖິງພະສົງທັງຫຼາຍ ວ່າຄວນຂະຫຍາຍເຂດຂອງຈີວອນການໃຫ້ຍິ່ງໄປກວ່າຮອດເດືອນ 12 ເພັງ. ແປວ່າຄັນອອກພັນສາແລ້ວ ໃຫ້ພະສົງໄປສະແຫວງຫາຜ້າມາເຮັດຈີວອນ ຕັ້ງແຕ່ແຮມ 1 ຄ່ຳ ເດືອນ 11 ຈົນຮອດເດືອນ 12 ເພັງ ແມ່ນເບິດເຂດ, ເພິ່ນເອີ້ນເຂດຈີວອນການ ຜູ້ທີ່ຢູ່ຈຳພັນສາຖ້ວນໄຕມາດນະ. ທີນີ້ເມື່ອອັນພະອົງຊົງພະດຳລິເລື່ອງກະຖິນນີ້ວ່າ ຖ້າໄດ້ຮັບກະຖິນ ຖ້າອະນຸຍາດກະຖິນແລ້ວ ຜູ້ໃດໄດ້ອານິສົງກະຖິນ ຈະຂະຫຍາຍເຂດຈີວອນການໄປຈົນເຖິງເດືອນ 4 ເພັງ. ນີ້ ອັນນີ້ວ່າດ້ວຍກະຖິນເນາະ ເບື້ອງຕົ້ນ. ທີນີ້ ກະຖິນທານນີ້ມີອານິສົງຢູ່ທັງພະສົງ ແລະ ອອກຕົນຍາດໂຍມ. ອານິສົງສຳລັບພະສົງແມ່ນຄວາມລົດຢ່ອນທາງດ້ານພະວິໄນຢູ່ຫ້າຂໍ້. ໃນພະວິໄນສິນ 227 ຂໍ້ ເຮົາເອີ້ນວ່າສິນພະສົງ 227 ຂໍ້. ແຕ່ວ່າໃນທາງພຸດທະສາສະໜາເພິ່ນວ່າສິກຂາບົດ 227 ຂໍ້ນັ້ນຂອງພະສົງນັ້ນ ມັນມີຫຼາຍຢ່າງທີ່ເຮັດໃຫ້ເພິ່ນປະຕິບັດດ້ວຍຄວາມພາກພຽນ, ແຕ່ວ່າຖ້າໄດ້ຮັບອານິສົງຂອງກະຖິນແລ້ວ ຈະໄດ້ຄວາມລົດຢ່ອນທາງພະວິໄນຢູ່ຫ້າຂໍ້ ຫ້າປະການ. ເພິ່ນເອີ້ນວ່າອານິສົງຫ້າ. ອານິສົງກໍຄືຜົນອັນເກີດຂຶ້ນໃຫ້ເປັນສຸກ ໃຫ້ເປັນທີ່ສະບາຍ ຫ້າປະການສຳລັບພະສົງ. ອັນທີໜຶ່ງ ທ່ຽວໄປໂດຍບໍ່ຕ້ອງບອກລາ ເມື່ອໄດ້ຮັບອານິສົງກະຖິນແລ້ວ. ພະສົງເຮົານີ້ ເວລາຢູ່ນຳກັນຈະເດີນທາງໄປທາງໃດຕ້ອງຄອບລາກັນ. ຖ້າບໍ່ຄອບລາກັນ ເພິ່ນປັບອາບັດ, ພາສາພະວ່າປັບອາບັດ, ພາສາຊາວບ້ານວ່າຜິດສິນ. ເພາະສະນັ້ນ ເມື່ອໄດ້ຮັບອານິສົງກະຖິນແລ້ວ ເພິ່ນບໍ່ບອກລາກໍໄດ້. ແຕ່ວ່າໃນປັດຈຸບັນນີ້ ເຮົາມີວັດເປັນສັດເປັນສ່ວນ, ເຖິງວ່າໄດ້ຮັບອານິສົງກະຖິນ ກໍຊິໄປກໍຕ້ອງໄດ້ຄອບໄດ້ລາເຈົ້າອະທິການວັດເດ້ເນາະ. ຢ້ານທ່ານດາວສະເດັດບໍ່ຄອບເພິ່ນຮ້າຍ, ຢ້ານມັນບໍ່ຮູ້ຊິໄປໃສມາໃສ ແມ່ນບໍ່ລະ? ທີນີ້ອັນທີສອງນັ້ນ ບໍ່ຖືໄຕຣຈີວອນໄປສາມຜືນກໍໄດ້. ເພາະວ່າພະສົງນີ້ອະທິຖານໃຊ້ຜ້າຢູ່ສາມຜືນເດ້, ບໍ່ໄດ້ຫຼາຍເດ້. ບໍ່ໄດ້ມີຫຼາຍສະໄຕຄືຍາດໂຍມເດ້. ໜຶ່ງ ຜ້າສະບົງ ເອີ້ນວ່າອັນຕະລະວາສົກ, ຜ້າຄຸມເອີ້ນວ່າອຸດຕະລະສົງ, ຜ້າຊ້ອນເອີ້ນວ່າສັງຄາຕິ ເຮົາເອົາມາພາດບ່າ. ນີ້ຜ້າສັງຄາຕິສາມຜືນເທົ່ານັ້ນ ອະທິຖານໃສ່ນະ ເພື່ອຈະປົກປິດຮ່າງກາຍ. ແຕ່ຍາດໂຍມເຮົານີ້ກໍມີເຄື່ອງໃຊ້ນຸ່ງຫົ່ມຫຼາຍເນາະ, ແຕ່ລະຄົນກໍເປັນສອງຕູ້ສາມຕູ້ ອັນນັ້ນກໍແລ້ວແຕ່ເພິ່ນ. ຜູ້ເພິ່ນມັກປ່ຽນເຄື່ອງເລື້ອຍ ກໍແຮ່ງມີເຄື່ອງຫຼາຍ. ບາງຄົນກໍຊຸດໜຶ່ງກໍຢ່າງຜ້າໄໝ ແພໄໝ ຜ້າຊັ້ນລີດກໍແພງ, ແຕ່ວ່າພະສົງເຮົາກໍມີແຕ່ຜ້າໄຕຣຈີວອນ. ທີນີ້ພະສົງເຮົານີ້ຢູ່ປາສະຈາກໄຕຣຈີວອນບໍ່ໄດ້ ຍາດໂຍມ, ຕ້ອງໄດ້ຖືໄປຄົບສາມຜືນຕະຫຼອດ. ໃຫ້ຄົບໄຕຣຕະຫຼອດ ອັນນີ້ນະ. ແຕ່ວ່າຄັນໄດ້ຮັບອານິສົງກະຖິນແລ້ວ ບໍ່ຖືໄປກໍໄດ້, ເພາະວ່າໃນພະວິໄນນີ້ ຄັນຢູ່ປາສະຈາກຜ້າໄຕຣຈີວອນ ຜິດສີນ ເພິ່ນປັບອາບັດ. ເອົາ ຂໍ້ທີສາມ ອານິສົງຂໍ້ທີສາມ ສຳລັບພະສົງເດີ ສັນຄະນະໂພຊະນະໄດ້. ພະສົງນີ້ເພິ່ນຈະໃຫ້ສັນໃນບາດ, ເພິ່ນຈະໃຫ້ສັນໃນບາດ ໃນພາຊະນະດຽວກໍຄືບາດ. ແຕ່ວ່າຄັນໄດ້ຮັບອານິສົງກະຖິນແລ້ວກໍມາຊຸມກັນສັນໄດ້, ລວມກັນສັນໄດ້. ອັນທີສີ່ ອະຕິເລກະຈີວອນທີ່ເກີດຂຶ້ນແລ້ວ ແມ່ນເອົາໄວ້ໄດ້ເກີນກວ່າ 10 ວັນ. ພະສົງນີ້ ຖ້າອະທິຖານສາມຜືນນັ້ນແມ່ນໃຊ້ເທົ່ານັ້ນ. ຖ້າມີຜ້າຈີວອນອັນໃດອັນອື່ນມານີ້ນະ ເພິ່ນໃຫ້ເກັບໄດ້ພຽງຕັ້ງແຕ່ 10 ມື້. ຜ້າທີ່ເກີນຈາກຜ້າອະທິຖານເອີ້ນວ່າອະຕິເລກະຈີວອນ ຈະເກັບໄດ້ພຽງແຕ່ 10 ມື້. ຖ້າເກີນກວ່າຫັ້ນຕ້ອງໄປມອບໃຫ້ແກ່ສົງ, ຖ້າບໍ່ມອບແກ່ສົງຜິດສິນ. ແຕ່ວ່າຄັນໄດ້ອານິສົງກະຖິນແລ້ວກໍແມ່ນຖືໄວ້ເກີນກວ່າ 10 ມື້. ທີນີ້ອັນທີຫ້າ ບັດນີ້ເນາະ ລາບສັກກາລະເກີດຂຶ້ນແກ່ວັດໃດ ວັດນັ້ນເປັນຜູ້ບໍລິໂພກໃຊ້ສອຍ, ວັດອື່ນບໍ່ໄດ້ມີສິດໃດ. ຢ່າງເຮົາໄປທອດຖວາຍກະຖິນນີ້ ແມ່ນພະສົງໃນວັດນັ້ນເພິ່ນບໍລິໂພກໃຊ້ສອຍ. ອັນນີ້ອານິສົງສຳລັບພະສົງ. ທີນີ້ອານິສົງສຳລັບອອກຕົນຍາດໂຍມ. ບຸນອັນອື່ນນີ້ພະສົງບໍ່ໄດ້ອານິສົງນຳເດີ, ບຸນອັນອື່ນ ມີແຕ່ແມ່ອອກໄດ້ອານິສົງ. ແຕ່ບຸນກະຖິນນີ້ແມ່ອອກໄດ້ອານິສົງ. ຜູ້ໃດຖວາຍຜ້າກະຖິນທານ ເຮັດບຸນກະຖິນນັ້ນ ຈະໃຫ້ເຖິງເຊິ່ງມະນຸດສົມບັດ, ຈະໃຫ້ເຖິງເຊິ່ງສະຫວັນສົມບັດ ແລະ ຈະໄດ້ເຊິ່ງພະນິບພານສົມບັດ. ອອກຕົນຍາດໂຍມ, ເອົາ ມະນຸດສົມບັດນັ້ນຄືສົມບັດຂອງມະນຸດ. ມີອີ່ຫຍັງແດ່? ບາງທີຍາດໂຍມເຮົານີ້ກະຄິດເຫັນແຕ່ອັນດຽວ ຄືມີເງິນມີຄຳ ມີໄຮ່ມີນາ ມີຮົ້ວມີສວນ ແມ່ນບໍ່? ມີເຮືອນມີຊານ ນັ້ນແຫຼະແມ່ນແລ້ວສົມບັດມະນຸດ ເພິ່ນວ່ານະ. ແຕ່ວ່າສົມບັດມະນຸດນະ ມີຫຼາຍປະການ ທີ່ພະພຸດທະເຈົ້າຊົງຕັດໄວ້ຢູ່ໃນນິທິກັນທະສູດ. ພະອົງວ່າຜູ້ທີ່ເຖິງສົມບັດເຊິ່ງມະນຸດນັ້ນກໍບຸນເປັນຜູ້ບັນດານ ເປັນຜູ້ສັນປັ້ນແຕ່ງ. ໜຶ່ງ ສຸວັນນະຕາ ຄົນນັ້ນເກີດຂຶ້ນມາມີຜິວພັນງົດງາມ, ຜິວພັນດີ, ຜິວພັນງາມ. ສຸວັນນະຕາ ແປວ່າຜິວພັນດີ ຜິວພັນງາມ. ອັນນີ້ກໍເປັນສົມບັດເດ້ ເກີດມາມີຜິວພັນດີ ແມ່ນບໍ່? ຜິວພັນງາມ ນັ້ນ. ສຸສະລະຕາ ມີສຽງອັນມ່ວນແມ້ ການເກີດຂຶ້ນມາມີສຽງອັນມ່ວນແມ້ ນັ້ນກໍເປັນບຸນຄືກັນ, ບຸນອັນເກີດຈາກການທຳບຸນໃຫ້ທານນີ້ແຫຼະ. ນັ້ນ ບາງຄົນນັ້ນນະ ເສດກຳມັນຍັງມີແມ່ນບໍ່? ປາກຍັງບໍ່ໄດ້. ນັ້ນ ບາງຄົນເວົ້າກໍບໍ່ເຂົ້າຫູຜູ້ອື່ນຈັ່ງຊີ້ນະ. ແຕ່ວ່າການໄດ້ສຽງມ່ວນແມ້ ເປັນທີ່ຍິນດີນັ້ນກໍເປັນບຸນຄືກັນເດ້. ສຸສະລະຕາ ວ່ານະ ສຸສັນຖານັງ ໄດ້ຮູບຊົງສັນຖານງາມ. ຮູບຊົງສັນຖານງາມຄືຈັ່ງໃດ? ບໍ່ສູງເກີນໄປ, ບໍ່ເຕ້ຍເກີນໄປ, ບໍ່ຕຸ້ຍເກີນໄປ, ບໍ່ຈ່ອຍເກີນໄປ. ນັ້ນ ມີຊວດຊົງສັນຖານດີງາມ. ຖ້າຮ່າງກາຍມີສ່ຳໃດ ຫົວກໍພໍດີກັບຮ່າງກາຍແມ່ນບໍ່? ຂາກໍພໍດີກັບຮ່າງກາຍ. ບໍ່ແມ່ນວ່າ ໂຕພັດສູງໆ ຫົວພັດສັ້ນໆ ຈັ່ງຊີ້ນະ. ບາດນີ້ ຫຼືວ່າໂຕພັດເຕ້ຍໆ ຫົວພັດຍາວໆ ຈັ່ງຊີ້ນະ ມັນກໍບໍ່ສົມສ່ວນແມ່ນບໍ່? ນັ້ນລະ ຕອນນີ້ສຸສັນຖານັງ ມີສັນຖານດີ ສຸຮູປະຕາ ໄດ້ຮູບອັນງາມ ໄດ້ພາສາສະໄໝໃໝ່ວ່າຮູບຫຼໍ່ ໜ້າຕາຫຼໍ່ເຫລົາເປັນຊາຍ ໜ້າຕາສະສວຍເປັນຍິງ. ນີ້ ອັນນີ້ເປັນມະນຸດສົມບັດເດ້ ອັນສົມບັດຂອງຄວາມເປັນມະນຸດ. ບໍ່ເຫັນບໍ່ ບາງຄົນມີຮູບສົມບັດຊື່ໆ ແມ່ນບໍ່? ງາມ ກໍຍັງຮັ່ງຍັງມີ ບໍ່ອຶດບໍ່ຢາກ ເໝືອນພວກດາລາ ຄ່າໂຕເຂົາໄປຍ່າງຊື່ໆ ນີ້ນະ ຊົ່ວໂມງໜຶ່ງກໍເປັນ 300,000 400,000 ບາດ. ເຫັນດາລາບ້ານປະເທດໃກ້ຄຽງເຂົາ. ອັນນີ້ແຫຼະສົມບັດ ຄືຮູບສົມບັດ. ທີນີ້ອາທິປັດຈັງ ການໄດ້ເຖິງເຊິ່ງຄວາມເປັນໃຫຍ່. ນີ້ຈະໄດ້ເຖິງເຊິ່ງຄວາມເປັນໃຫຍ່. ປະລິວາໂຣ ຈະໄດ້ບໍລິວານ ໄດ້ມິດສະຫາຍດີທັງຫຼາຍ. ການທີ່ຈະໄດ້ມິດສະຫາຍທີ່ດີ ບໍລິວານທີ່ດີ ຍາກເດ້ຍາດໂຍມ. ມາເຖິງສະໄໝປັດຈຸບັນນີ້ກໍເພື່ອນທີ່ດີມີຢູ່ບໍ່? ຍັງມີຢູ່ ແຕ່ວ່າມີໜ້ອຍ. ຕໍ່ໜ້າຍິ້ມໃສ່ກັນດີປານຫຍັງແມ່ນບໍ່? ສວມໜ້າກາກເຂົ້າຫາກັນ ບັດໄປເບື້ອງຫຼັງບັດແທງກັນແລ້ວກໍມີ. ເວົ້ານຳເຮົາດີໆ ໄປເບື້ອງຫຼັງໄປນິນທາກັນກໍມີ. ການໄດ້ມິດທີ່ດີ ໄດ້ບໍລິວານຈິງໃຈ ໄດ້ພວກພ້ອງທີ່ດີທີ່ຈິງໃຈນຳ ນັ້ນຫາຍາກເຕີບເດ້ ແມ່ນບໍ່? ນະ ຄັນຜູ້ໃດມີຖືວ່າເປັນບຸນ. ທີນີ້ຕໍ່ໄປ ປະເທສະຣັດສັງ ອິດສະລິຍັງ ການໄດ້ເກີດຂຶ້ນມາເປັນໃຫຍ່ໃນແຜ່ນດິນ ຄືເກີດເປັນພະລາຊາມະຫາກະສັດ ຫຼືເປັນເຈົ້ານາຍຜູ້ປົກຄອງປະເທດແວ່ນແຄວ້ນ. ການໄດ້ສຸກຂອງພະເຈົ້າຈັກກະພັດ ຄືຄອບຄອງໂລກ. ນີ້ ອັນນີ້ເປັນສົມບັດຂອງມະນຸດເດີ. ສົມບັດຂອງມະນຸດຈັ່ງໃດ? ການໄດ້ເປັນໃຫຍ່ໃນແວ່ນແຄວ້ນ, ການມີໂພຄະຊັບສົມບັດຫຼາຍ, ການເກີດໃນຕະກູນສູງຕະກູນໃຫຍ່, ການເກີດຂຶ້ນມາມັ່ງຄັ່ງຮັ່ງມີ, ນັ້ນລ້ວນແຕ່ເປັນສົມບັດຂອງມະນຸດ, ເຊິ່ງບຸນນີ້ແຫຼະຈະຕົກແຕ່ງໃຫ້. ທີນີ້ຕໍ່ໄປຈະໄດ້ສະຫວັນສົມບັດ. ສະຫວັນສົມບັດຄືຫຍັງ? ຄືສົມບັດອັນເປັນທິບ. ໄດ້ແກ່ອັນໃດ? ໄດ້ແກ່ອາຍຸທິບ. ອາຍຸທິບນີ້ຄືຈະມີອາຍຸຍືນຍາວ ຢ່າງໃນສະຫວັນຊັ້ນຈາຕູມນີ້ ເທວະດາໃນສະຫວັນຊັ້ນນີ້ 9 ລ້ານປີເມືອງມະນຸດ ທໍ່ກັບອາຍຸຂອງເຂົາ. ໃນສະຫວັນຊັ້ນຕາວະຕິງ 37 ລ້ານປີເມືອງມະນຸດ ທໍ່ກັບອາຍຸຂອງເຂົາ. ໃນສະຫວັນຊັ້ນຍາມາ 56 ລ້ານປີເມືອງມະນຸດ ທໍ່ກັບອາຍຸຂອງພວກເຂົາ. ຍິ່ງສູງຂຶ້ນໄປ ຍິ່ງອາຍຸຍືນ ສະຫວັນນະ. ເພາະສະນັ້ນ ວ່າດ້ວຍສົມບັດຄືອາຍຸທິບ. ການໄດ້ອາຍຸໝັ້ນຍືນຍາວກໍຖືວ່າເປັນສົມບັດ. ພວກເທວະດາທັງຫຼາຍມີອາຍຸທິບ. ທີນີ້ວັນນະທິບຄືຄວາມງາມ, ຜິວພັນງາມຂອງພວກຊາວສະຫວັນ. ພວກມະນຸດເຮົານີ້ງາມປານໃດກໍບໍ່ທໍ່ສ່ຽວເລັບຂອງພວກເທວະດາໃນສະຫວັນ. ເພິ່ນເອີ້ນວ່າວັນນະທິບ, ສຸກອັນເປັນທິບ, ສຸກອັນເປັນທິບ, ຄວາມສຸກໃນເມືອງມະນຸດ, ສຸກທີ່ສຸດຄືການໄດ້ເປັນພະເຈົ້າຈັກກະພັດ. ສຸກທີ່ສຸດຄືການໄດ້ເປັນພະເຈົ້າຈັກກະພັດນະ ຄອບຄອງໂລກ ອັນນັ້ນ. ອັນນີ້ສົມບັດຂອງມະນຸດ. ຖ້າໄປທຽບສະຫວັນສົມບັດ ໄປທຽບຢູ່ໃນຄວາມສຸກຂອງເທວະດາໃນສະຫວັນ ເຮົາທຽບໃສ່ກັນບໍ່ໄດ້ເລີຍ, ຄົນລະທີບເລີຍ. ເອົາ ທີນີ້ສຸກອັນເປັນທິບ, ຄວາມເປັນໃຫຍ່ອັນເປັນທິບ, ກຳລັງອັນເປັນທິບ, ອັນນີ້ແມ່ນໄດ້ດ້ວຍບຸນ. ອັນທີ່ຕໍ່ໄປບາດນີ້ຈະໄດ້ເຊິ່ງພະນິບພານສົມບັດເດີ. ພະນິບພານສົມບັດຄືຫຍັງ? ອົງພະສຳມາສຳພຸດທະເຈົ້າວ່າ ມິດຕະສຳປະທະມາຄັມມະ ໂຍນິໂສ ເຈປະຍຸນສະໂຕ ວິດຊາວິມຸດຕິວະສີພາໂວ ປະຕິສຳວິທາວິໂມກຂາ ຈະ ສາວະກະປາລະມີ ປັດເຈກະໂພທິພຸດທະພູມິ. ອັນນີ້ແມ່ນພະນິບພານສົມບັດ ຄືການຈະໄດ້ເຖິງເຊິ່ງຄວາມເປັນຜູ້ເຖິງເຊິ່ງສະມາບັດແປດ, ເຖິງເຊິ່ງວິໂມກແປດ, ເຖິງເຊິ່ງປະຕິສຳວິທາຍານສີ່ ວິດຊາສາມ ອະພິນຍາຫົກນັ້ນ ຫຼືວ່າເຖິງເຊິ່ງສາວົກບາລະມີຍານ, ເ ເຖິງເຊິ່ງພະປັດເຈກະໂພທິຍານ ຕະຫຼອດເຖິງສູງທີ່ສຸດກໍຄືເຖິງເຊິ່ງພະສຳມາສຳໂພທິຍານ ແມ່ນບຸນເປັນຜູ້ເນລະມິດໃຫ້ ເຊິ່ງພວກເຮົາໄດ້ກະທຳໄວ້ສັ່ງສົມໄວ້. ເພາະສະນັ້ນບຸນກະຖິນນີ້ຜູ້ໃດໄດ້ກະທຳ ຍ່ອມໄດ້ຜະລະອານິສົງ ເຊິ່ງມະນຸດສົມບັດ, ສະຫວັນສົມບັດ, ພະນິບພານສົມບັດ ດັ່ງມີເລື່ອງລາວມາໃນສະໄໝບູຮານນະການ ວ່າໃນສາສະໜາພະພຸດທະເຈົ້າ ຊົງພະນາມວ່າກັດສະປະສຳມາສຳພຸດທະເຈົ້າ ສະເດັດອຸບັດເກີດຂຶ້ນໃນໂລກ. ຕອນນັ້ນມີທ້າວມະຫາທຸກຄະຕະຜູ້ໜຶ່ງ ທຸກຍາກລຳບາກ ຫາເຂົ້າທີ່ຊິລ້ຽງຊີວິດຂອງຕົນເອງແຕ່ລະມື້ກໍບໍ່ໄດ້ ແຕ່ວ່າຫາກບໍ່ໄປຫາຂໍທານ ເພາະເປັນຜູ້ມີກະມົນສັນດານ ມີມານະຖືວ່າເຮົາເປັນມະນຸດ ມີມືມີຕີນ ບໍ່ຄວນໄປຫາງໍມືງໍຕີນຂໍ. ນັ້ນ ໄປຫາຊອກວຽກທຳການງານ ໄປຮອດເຮືອນຂອງສິລິທຳມະເສດຖີ ໄປຂໍເຮັດວຽກຢູ່ນຳເພິ່ນ ເຊິ່ງເປັນເສດຖີໃຈບຸນ. ທ່ານເສດຖີກໍຖາມມະຫາທຸກຄະຕະ ຄຳວ່າມະຫາທຸກຄະຕະແປວ່າທ້າວທຸກໃຫຍ່ ລາວທຸກກວ່າໝູ່ນະ ລາວທຸກ ລາວຍາກກວ່າໝູ່. ມະຫາທຸກຄະຕະ ເຈົ້າມີວິຊາຫຍັງ? ຂ້ານ້ອຍບໍ່ມີວິຊາຫຍັງ ເກີດຂຶ້ນມາກໍທຸກຍາກລຳບາກ ໂຕກໍໂຕພູເຂົານີ້ກໍອ່ານບໍ່ອອກ. ເຈົ້າເຮັດອີ່ຫຍັງແດ່ຊັ້ນໄດ້? ການໃຊ້ກຳລັງກາຍຂ້ານ້ອຍເຮັດໄດ້ຢູ່ ເພິ່ນວ່າ. ເອົ້າ ຖ້າຈັ່ງຊັ້ນຊິໃຫ້ເຈົ້າເຮັດວຽກເດີ ຊິໃຫ້ອາຫານ ພໍໄດ້ລ້ຽງຊີບແຕ່ລະມື້ ແບ່ງອາຫານໃຫ້ເຈົ້າ ໃຫ້ໄດ້ກິນ ໃຫ້ໄດ້ຢູ່ ໃຫ້ດຳລົງຊີວິດ ໃຫ້ເຈົ້ານະໄປເຝົ້າສວນຫຍ້າ ກ່ຽວຫຍ້າໃຫ້ມ້າ. ລາວເລີຍໄປເຝົ້າສວນຫຍ້າໃຫ້ເສດຖີ ແລະເສດຖີເລີຍເອົາເຂົ້າໃຫ້ລາວນະ ແຕ່ລະມື້ ແຕ່ລະມື້. ລາວລະມາຄິດຈັ່ງຊີ້ ຍາດໂຍມ ຄົນຜູ້ມີປັນຍາຈະພິຈາລະນາບໍ່ດູຖູກຊີວິດຂອງຕົນເອງ ແລະຈະເປັນຜູ້ຄິດແຕ່ກອງອະກຸສົນ. ລາວວ່າເຮົາເກີດຂຶ້ນມາທຸກຍາກລຳບາກນີ້ ອາດຈະເປັນເພາະເຮົາບໍ່ເຄີຍທຳບຸນໃຫ້ທານໄວ້ ເຮົາຈຶ່ງມາລຳບາກປານນີ້. ເອົາເຖາະ ເຮົາຈະຕັ້ງໃຈບຳເພັນທານຕາມສະຕິຕາມກຳລັງ ຈຶ່ງແບ່ງເຂົ້ານັ້ນອອກເປັນສອງສ່ວນ. ສ່ວນໜຶ່ງເອົາໄປຖວາຍທານແກ່ພະສົງ ສ່ວນໜຶ່ງລາວກິນ. ລາວເຮັດຢູ່ຈັ່ງຊັ້ນທຸກມື້ທຸກມື້. ເສດຖີຮູ້ຈັ່ງຊັ້ນເກີດຄວາມເຫຼື້ອມໃສສັດທາ ວ່າມະຫາທຸກຄະຕະນີ້ກະທຳສິ່ງທີ່ກະທຳໄດ້ຍາກ. ອາຫານນີ້ພຽງພໍແຕ່ສຳລັບຄົນຜູ້ດຽວ ແຕ່ໄປແບ່ງທານໄດ້. ແມ່ນມີໜ້ອຍກໍແບ່ງທານໄດ້. ເກີດຄວາມສັດທານຳລາວ ຈຶ່ງມອບໃຫ້ຢູ່ສອງສ່ວນ. ລາວກໍເລີຍວ່າ ໂອ້ ການໃຫ້ທານແກ່ພະສົງເຮົາໄດ້ໃຫ້ແລ້ວ ເຮົາຕ້ອງໃຫ້ແກ່ຄົນທຸກຄົນຍາກ ຄົນຂໍທານດ້ວຍ. ຍາຈົກວານິພົກຈຶ່ງແບ່ງອອກເປັນສາມສ່ວນ. ສ່ວນໜຶ່ງກິນ, ສ່ວນໜຶ່ງໄປໃຫ້ທານແດ່ພະສົງ, ສ່ວນໜຶ່ງໄປໃຫ້ແກ່ຄົນຂໍທານ ຍາຈົກວານິພົກ. ເພິ່ນເອີ້ນວ່າຄົນຈົນຜູ້ຍິ່ງໃຫຍ່ ເພາະນ້ຳໃຈທີ່ຈະໃຫ້ນະ. ທີນີ້ລາວກະທຳຢູ່ຈັ່ງຊັ້ນ, ການຕໍ່ມາອອກພັນສາ ສິລິທຳມະເສດຖີນີ້ໄດ້ສ້າງກອງການກຸສົນ, ໄດ້ສ້າງກະຖິນແບບພວກເຮົາໄດ້ກະທຳນີ້ແຫຼະ. ລາວເຂົ້າມາຫາທ່ານເສດຖີ ມາເຫັນຊຸມເພິ່ນກະກຽມເຄື່ອງກະຖິນທານ ຍັງອີກ 7 ມື້ຈະນຳໄປທອດຖວາຍແດ່ພະສົງ. ລາວຖາມວ່າ ບຸນກະຖິນນີ້ມີຜະລະອານິສົງໃດ? ເສດຖີອະທິບາຍໃຫ້ຟັງ ເກີດຄວາມເຫຼື້ອມໃສສັດທາ ຢາກເຮັດບຸນນຳເດ້. ເຫັນຜູ້ໃດກໍໜ້າຕາຍິ້ມແຍ້ມແຈ່ມໃສ ຍາດຍາດຍາຍທັງຫຼາຍໂດຍພວກ ເພິ່ນວ່າ ພຸ້ນກໍພີ່ ນີ້ກໍນ້ອງ ບຸນປອງເຂົ້າໃສ່ກັນ ໜ້າຕາເບີກບານ ຍິ້ມແຍ້ມແຈ່ມໃສ ທຳກອງການກຸສົນ ຢາກໄດ້ບຸນນຳເດ້. ລາວກໍເລີຍມາຄິດວ່າ ເຮັດຈັ່ງໃດນໍ ຊິໄດ້ຮ່ວມບຸນກະຖິນນຳ? ແລ້ວມາເຫັນຜ້າຕົວເອງ ຜ້າສາດົກທີ່ປົກປິດຮ່າງກາຍ ມີແຕ່ຜ້າຜືນດຽວ ຍ້ອນຄວາມຍາກຈົນ. ເຮົາຈະເປື້ອງຜ້ານີ້ເອົາໄປເຮັດເປັນຜ້າບໍລິວານກະຖິນນຳເພິ່ນ. ຄວາມຕະໜີ່ມັນກໍເກີດຂຶ້ນ. ເອົາ ຖ້າເປື້ອງອອກໄປແລ້ວ ເຈົ້າຊິຫົ່ມຢູ່ນັ້ນໄດ້? ເພາະອິນເດຍເຂົາມີເອີ້ນວ່າຜ້າສາດົກ, ລາວເຮົານີ້ຈະບໍ່ຮູ້ຕົວນັ້ນ. ໃຜ ຜ້າສາດົກຄືມັນຈະມີຜ້າຕຸ້ມມາທັງໂຕ ຕຸ້ມຄຸມ ເອົາມາບ່ຽງກໍໄດ້. ເຊິ່ງຜ້າບ່ຽງສະໄຫວເຮົານີ້ໄດ້ປະເພນີຈາກຜ້າສາດົກອິນເດຍເດ້ ທີ່ພວກເຮົາມາໃສ່ຜ້າບ່ຽງສະໄຫວ ເຂົາກໍບ່ຽງຊ້າຍຄືກັນ ແຕ່ມາເປັນວັດທະນະທຳລາວ ເຮົາກໍງາມໄປເປັນແບບຂອງລາວ ເປັນເອກະລັກລາວ. ບາດນີ້ລາວເບື້ອງຜ້ານັ້ນເນາະ ຈິດຕະນີໄປຖຽງກັບຈິດບຸນ ບຸນວ່າການທີ່ຈະໄດ້ເຮັດບຸນໃຫຍ່ແບບນີ້ ໂອກາດຍາກ ປີໜຶ່ງມີເທື່ອໜຶ່ງ ເຮົາຊິບໍ່ຕາຍກ່ອນບໍ່? ຈິດຕະນີວ່າ ຖ້າເຈົ້າເບື້ອງອອກໄປແລ້ວ ເຈົ້າຊິຫົ່ມໃນໃສ? ເຈົ້າຊິບໍ່ອາຍຄົນບໍ່? ຖຽງກັນໄປຖຽງກັນມາເນາະ ຈິດມັນຖຽງກັນ. ທີນີ້ກໍພໍດີວ່າຈິດເປັນກຸສົນຊະນະ ລາວຈຶ່ງເບື້ອງຜ້າລາວອອກໄປສຸ ໄປຊັກ ໄປຕົ້ມ ໄປຍ້ອມ ແລ້ວກໍນ້ອມເຂົ້າ ລາວເອົາຜ້າ ເອົາໃບໄມ້ມາຫຍິບພໍຫົ່ມກາຍ ນ້ອມເອົາຜ້ານັ້ນເຂົ້າໄປຫາທ່ານເສດຖີ. ພໍດີຕອນນັ້ນເສດຖີໄດ້ຜ້າຢູ່ 999 ຜືນແລ້ວ ຍັງເຫຼືອໜຶ່ງຜືນບໍ່ຮອດ 1000 ເພິ່ນຊິເຮັດຜ້າກະຖິນບໍລິວານໃຫ້ມັນເຖິງ 1000 ນີ້ ເພື່ອຈະຖວາຍແດ່ສົງ 1000 ອົງນະ. ທີນີ້ລາວນ້ອມເຂົ້າໄປຈັ່ງຊັ້ນເນາະ ວ່າ ສາທຸ ບຸນຜູ້ຂ້າຂໍຮ່ວມບຸນກະຖິນໃນທານອັນປະເສີດໃນຄັ້ງນີ້ ຜູ້ຂ້າເກີດພົບໃດຊາດໃດ ດ້ວຍພະລະອານິສົງນີ້ ເກີດມາຢ່າທຸກຢ່າຍາກຢ່າຈົນຄືໃນຊາດນີ້ເດີ ໃຫ້ຜູ້ຂ້າໄດ້ເຖິງເຊິ່ງສົມບັດທັງປວງ ຄືມະນຸດສົມບັດ ສະຫວັນສົມບັດ ພະນິບພານສົມບັດພຸ້ນເທີນ. ລາວອະທິຖານເອົາວາງເຂົ້າໄປຈັ່ງຊັ້ນ ສຽງເທວະດາສາທຸການກັນດັງໂກລາຫົນໄປທົ່ວພື້ນແຜ່ນດິນ ຈົນພະລາຊາໄດ້ຍິນສຽງຈັ່ງຊັ້ນ ຕົກພະໄທ ຢ້ານວ່າຈະມີອັນຕະລາຍ. ເທວະດາຢູ່ໃນສະເຫວດຕະສັກເພິ່ນນະ ກໍເລີຍອອກມາວ່າບໍ່ມີອັນຕະລາຍໃດໆ. ນັ້ນເປັນສຽງເທວະດາສາທຸການໃນທານຂອງຕິນນະບານ. ທ້າວມະຫາທຸກກະຕະນີ້ໄປເຝົ້າຫຍ້າໃຫ້ເພິ່ນຫຼາຍເຕີບ ເຂົາເລີຍປ່ຽນຊື່ ເອີ້ນທ້າວມະຫາທຸກກະຕະມາດູຖູກລາວວ່າຊັ້ນ ກໍເລີຍເອີ້ນວ່າທ້າວຕິນນະບານ ຫຼືວ່າທ້າວເຝົ້າຫຍ້າ. ເທວະດາວ່າ ສາທຸທານນຳຕິນນະບານທີ່ໄດ້ຖວາຍຜ້າກະຖິນທານຮ່ວມກັບມະຫາເສດຖີ. ທີນີ້ພະລາຊາໄດ້ຍິນຈັ່ງຊັ້ນ ສົ່ງຜ້າກຳພົນຄູ່ລະ 100,000 100,000 ກະຫາປະນະເດ້ ໄປໃຫ້ລາວນຸ່ງ ລະເອີ້ນລາວເຂົ້າເຝົ້າ. ລາວກໍອາບນ້ຳແຕ່ງໂຕນຸ່ງຜ້າກຳພົນອັນມີຄ່າລາຄາ 100,000 ອັນປານີດເໝືອນກັນກັບຜ້າກຳພົນຂອງພະລາຊາມະຫາເສດຖີ. ນຸ່ງເຂົ້າໄປແລ້ວກໍໄປຖວາຍບັງຄົມ ແລ້ວກໍຖາມ ແລ້ວພະລາຊານີ້ຂໍຊື້ບຸນນຳລາວ. ເຈົ້າທຸກເຈົ້າຍາກກໍຂາຍບຸນໃຫ້ເຮົາຊະ. ຊື້ໄປຕັ້ງແຕ່ 1 ກະຫາປະນະນີ້ເດ້ ຈົນຮອດ 100,000 ກະຫາປະນະ ລາວກໍບໍ່ຂາຍ. ລາວວ່າ ພະອົງຊື້ບຸນບໍ່ໄດ້ດອກ. ຖ້າພະອົງຢາກໄດ້ບຸນ ມີແຕ່ອະນຸໂມທະນາເອົາ ຂ້ານ້ອຍຈະແບ່ງຖວາຍ. ພະລາຊານີ້ກໍເລີຍອະນຸໂມທະນາບຸນລາວ ແລ້ວຈຶ່ງບູຊາຄວາມດີລາວນັ້ນ ພະລາຊະທານມ້າ 100 ຊ້າງ 100 ງົວ 100 ຄວາຍ 100 ຂ້າຍິງ 100 ຂ້າຊາຍ 100 ພວກຊັບທັງຫຼາຍ ລັດຕະນະທັງຫຼາຍ ຢ່າງລະ 100 ຢ່າງລະ 100 ບ້ານຢູ່ 100 ຕຳບົນ ແຕ່ງຕັ້ງໃຫ້ເປັນມະຫາເສດຖີ. ພວກເສດຖີທັງຫຼາຍໃນເມືອງເຫັນພະລາຊາບູຊາຄຸນຄວາມດີແລ້ວ ກໍພາກັນຫຼັ່ງເອົາມາບູຊາລາວ. ລາວກໍມີຊັບສົມບັດທັນຕາເຫັນຢ່າງຫຼວງຫຼາຍພາຍມາກ ໄດ້ມະນຸດສົມບັດ. ພະລາຊາແຕ່ງຕັ້ງໃຫ້ເປັນມະຫາເສດຖີ. ຫຼັງຈາກຕາຍກໍກາຍແຕກເນາະ ບຳເພັນຄວາມດີຢູ່ຕະຫຼອດຊີວິດຢູ່ 20,000 ປີ ສິ້ນອາຍຸໄຂກາຍແຕກ ໄດ້ໄປເກີດໃນສະຫວັນຊັ້ນຕາວະຕິງ. ດຽວນີ້ຍັງຢູ່ໃນສະຫວັນຊັ້ນຕາວະຕິງ. ເມື່ອໃດພະພຸດທະເຈົ້າ ພະສາສະໜາຂອງພວກເຮົານີ້ໝົດໄປ, ພະສາສະໜາຂອງພະສຳມາສຳພຸດທະເຈົ້າ ຊົງພະນາມວ່າໂຄດົມ ອັນຕະລະທານ, ເມື່ອໃດອາຍຸມະນຸດນີ້ຍືນຂຶ້ນ ແລ້ວລົດລົງມາຢູ່ອາຍຸໄຂ 80,000 ປີ, ມະນຸດຈະມີອາຍຸໄຂຢູ່ 80,000 ປີ. ພະສຳມາສຳພຸດທະເຈົ້າຊົງພະນາມວ່າເມດໄຕ ສະເດັດອຸບັດເກີດຂຶ້ນໃນໂລກ, ລາວຈະຈຸຕິຈາກສະຫວັນ ລົງມາເກີດໃນ ເມືອງມະນຸດ ຄືຊົມພູທະວີບ ເປັນລູກຂອງພະລາຊາພະນາມວ່າມັນທາວະຕີ ໄດ້ຄອງລາຊະສົມບັດແທນບິດາຢູ່ 40,000 ປີ. ຫຼັງຈາກນັ້ນຈຶ່ງອອກບວດໃນທຳວິໄນນຳພະຜູ້ມີພະພາກເຈົ້າ ຊົງພະນາມວ່າເມດໄຕ ໄດ້ບັນລຸທຳເປັນພະອະລະຫັນ ຊື່ວ່າຕິນນະປາລະເຖລະ ນັ້ນ ໜຶ່ງໄດ້ມະນຸດສົມບັດ ໄດ້ສະຫວັນສົມບັດ ດຽວນີ້ຍັງສະເຫວີຍສົມບັດຢູ່ ອັນເປັນທິບໃນເມືອງສະຫວັນ ແລະ ຈະໄດ້ພະນິບພານສົມບັດເມື່ອສາສະໜາພະຜູ້ມີພະພາກເຈົ້າຊົງພະນາມວ່າເມດໄຕ. ເພາະສະນັ້ນ ພວກເຮົາທັງຫຼາຍທີ່ໄດ້ກະທຳກອງການບຸນກຸສົນ ຟັງທຳມະເທສະໜາມາຍາວຫຼາຍເຕີບເນາະ, ແຕ່ວ່າເພື່ອຢາກໃຫ້ພວກເຮົານັ້ນໄດ້ເຂົ້າໃຈຜະລາອານິສົງ ບຸນກຸສົນທີ່ພວກເຮົາທັງຫຼາຍໄດ້ກະທຳ. ພວກເຮົານີ້ໄດ້ກະທຳຫຼາຍກວ່າຕິນນະປາລະເຖລະ ຕິນນະປານກຸມານ. ເພາະວ່າຫຍັງ? ເພາະວ່າພວກເຮົາດີກວ່າລາວ. ລາວນັ້ນເປັນມະຫາທຸກຂະຕະ ໄດ້ຖວາຍຜ້າກະຖິນ ອັນເປັນຜ້າຊາດົກທີ່ໄປສຸໄປສັກ. ພວກເຮົາດີກວ່ານັ້ນ. ເພາະສະນັ້ນ ເຮົາຕ້ອງທຳຈິດຂອງພວກເຮົານີ້ໃຫ້ເຫຼື້ອມໃສສັດທາ. ເວລາທຳທານໄປ ຢ່າໄດ້ຄິດເສຍດາຍ, ຢ່າໄດ້ຄິດກິນແໜງວ່າ ໂອ້ຍ ໃຫ້ໄປແລ້ວເສຍດາຍ ຫຼືວ່າມັນຈະເບິດ. ເຮົາຢ່າໄດ້ຄິດຈັ່ງຊັ້ນ. ຈົ່ງກະທຳຈິດໃຈໃຫ້ບໍລິສຸດຜ່ອງໃສ ວ່າທານທັງໝົດທັງປວງທີ່ພວກເຮົາກະທຳນີ້ທຸກຢ່າງ ທັງຕົ້ນກາລະພຶກ ເຄື່ອງບູຊາ ປັດໄຈ ໄທຍະທານ ຜ້າໄຕ ຈີວອນນັ້ນ ຂໍນ້ອມຖວາຍບູຊາແດ່ພະອະລິຍະສົງ, ນ້ອມຖວາຍແດ່ພະສົງ. ກະທຳຈິດໄດ້ຈັ່ງຊີ້ ຜະລາອານິສົງຈະຫຼາຍ. ສຳຄັນທີ່ສຸດນີ້ ທານຈະມີຜົນໜ້ອຍ ຫຼື ຜົນຫຼາຍ ຢູ່ທີ່ຈິດໃຈ ຢູ່ທີ່ເຈດຕະນາ. ບໍ່ແມ່ນວ່າໃຫ້ຫຼາຍໄດ້ບຸນຫຼາຍ ໃຫ້ໜ້ອຍໄດ້ບຸນໜ້ອຍ ບໍ່ແມ່ນເດ້. ຢູ່ທີ່ເຈດຕະນາ ແລະ ຄວາມບໍລິສຸດຂອງເຄື່ອງທານ ແລະ ຈິດໃຈດ້ວຍ. ນັ້ນ ຖ້າໃຫ້ຫຼາຍແບບພວກເຮົາໃຫ້ທານນີ້ ຈົນວ່າຮຸ່ງເຮືອງເຫຼືອງເຫຼືອງ ແຕ່ຈິດໃຈຂອງພວກເຮົາກໍບໍລິສຸດຜຸດຜ່ອງ ຜ່ອງໃສ ລະລຶກເຖິງທານກໍບຸນຍິ່ງຫຼວງຫຼາຍ. ທີນີ້ໃຫ້ທານແມ່ນແຕ່ຮ່ວມຍົກມືໂມທະນາສາທຸການ ຮ່ວມນຳເຈົ້າພາບເພິ່ນຊື່ໆນັ້ນ ແຕ່ວ່າກະທຳຈິດໃຈຍິນດີ ອະນຸໂມທະນາໃນທານເພິ່ນ ນັ້ນກໍມີຜະລາອານິສົງຢ່າງຫຼວງຫຼາຍນະ. ອັນນີ້ຂຶ້ນຢູ່ທີ່ການວາງໃຈ. ຖ້າວາງໃຈບໍ່ຖືກລະ ໃຫ້ທານຫຼາຍກໍເປັນທຸກ ໄດ້ບຸນໜ້ອຍ ໄດ້ຢູ່ຫັ້ນໄດ້ບຸນໜ້ອຍ. ເນາະ ເວລາກໍລ່ວງເລີຍ ຢາກເລົ່າເລື່ອງອັນເພິ່ນໃສ່ບາດໜ້ອຍໜຶ່ງ. ມີຍາແມ່ໜຶ່ງ ເພິ່ນກະຊິສະຫຼອງອາຍຸຄົບ 72 ປີເພິ່ນເນາະ. ເພິ່ນກຽມໃຫ້ທານເດ້ ວ່າຊິຕັກບາດຖວາຍທານແດ່ພະສົງ ໃຫ້ມາບິນທະບາດນະ ເພາະວ່າວັດໃຫຍ່ເພິ່ນມາບິນທະບາດຜ່ານໜ້າເຮືອນເພິ່ນຫຼາຍອົງ ເພິ່ນຊິໃສ່ມັນຄົບ 70 ອົງ 72 ອົງຕາມອາຍຸ. ກະກຽມພາລູກພາຫຼານ ກະກຽມເຄື່ອງທານແມ່ນບໍ່? ລູກຫຼານກະຊ່ອຍກັນຄາເມັດຄາເມັນແມ່ນບໍ່ລະ? ເຮັດວຽກກະກຽມເພື່ອມື້ອື່ນຕອນເຊົ້າ ຈົນເດິກຈົນດື່ນຈັ່ງໄດ້ແລ້ວ. ກະມີແຕ່ກະວ່າອີກປະມານຕອນ 5 ໂມງ 6 ໂມງຊິມາກຽມພ້ອມນະ ເຮັດແລ້ວລະພາກັນໄປນອນບາດນີ້ນະ. ເພິ່ນນະເຂົ້ານອນຕັ້ງແຕ່ຫົວຄ່ຳ ຍາແມ່ເພິ່ນຫັ້ນນະ ເຂົ້ານອນແຕ່ຫົວຄ່ຳເພື່ອກຽມທຳບຸນວັນເກີດເດ້. ເຂົ້ານອນບາດນີ້ມັນໄປຕື່ນໄວຕິບາດນີ້ເນາະ 4 ໂມງເພິ່ນຕື່ນຂຶ້ນມາ ເອົາ ມິດຈີລີ ພວກນີ້ບໍ່ກະກຽມທານບໍ່ບາດນີ້. 5 ໂມງກໍຍັງມິດຢູ່ບາດນີ້ ໄປເບິ່ງກໍນອນເຕັມຢູ່ ລູກຫຼານກໍໄດ້. ເພິ່ນກໍປຸກເຂົາ ລຸກ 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 ມາກຽມທານ. ພວກນັ້ນກໍມາໂມມາເງລຸກຂຶ້ນມາເນາະ ຮ້າຍໄປພ້ອມ ຈົ່ມໄປນຳ. ຫຼັງຈາກນັ້ນກໍພະສົງເນາະ ກະກຽມ ພວກລູກຫຼານກໍກະກຽມພະສົງມາບິນທະບາດ 6 ໂມງ 6 ໂມງເຄິ່ງ 7 ໂມງ ເພິ່ນມາແລ້ວບໍ່ເຫັນອອກໄປໃສ່ບາດ. ເພິ່ນກໍແຍກຍ້າຍໄປທາງອື່ນຫັ້ນນະ. ເພິ່ນກໍຄຸມລູກຫຼານຢູ່ນີ້ຈົນພຸ້ນແຫຼະ ຈົນ 7 ໂມງພຸ້ນແຫຼະ ຈຶ່ງໄດ້ພ້ອມອອກໄປ. ພະກໍເລີຍຍັງເຫຼືອໜ້ອຍ ປະປາຍມາທາງພະທາງເພິ່ນ. ເພິ່ນກໍຕັ້ງຈົ່ມລູກຈົ່ມຫຼານໄປ ເຫັນບໍ່ນີ້ນະ ພາກັນຕື່ນສາຍໂພດນີ້ນະ ມັນບໍ່ໄດ້ໃສ່ຄົບຊ້ຳນີ້ນະ. ເອົາໄປເອົາມາຮ້າຍລູກຮ້າຍຫຼານ ຈົ່ມຮອດພະ ພະກະຈັກໄປທາງໃດກະດັກກະດໍ້. ມື້ກ່ອນກໍມາຫຼາຍໆ ມາມື້ນີ້ເປັນຫຍັງຈັ່ງບໍ່ມາ ເພິ່ນບໍ່ວ່າແລ້ວ ຂ ຂອງທ່ານກໍເຫຼືອນີ້ເຕັມສະຢູ່ນີ້ ຈົ່ມລູກຈົ່ມຫຼານ ເອົາໄປກະກຽມວັນເກີດ 72 ອົງ ໄດ້ໃສ່ອາຫານມັນເຫຼືອ. ມື້ນັ້ນແທນທີ່ຊິຈິດໃຈບໍລິສຸດຜຸດຜ່ອງໃສແມ່ນບໍ່? ກຽມທຳທານບັກຫຼາຍ ແຕ່ວ່າພັດໄດ້ແຕ່ຄວາມເສົ້າໃຈ ຄວາມຄຽດ ເກັບອາລົມ. ເພາະສະນັ້ນ ຕ້ອງກະທຳຈິດໃຈໃຫ້ບໍລິສຸດຜຸດຜ່ອງເດີ. ເວລາກະທຳບຸນກະທຳກຸສົນໃຫ້ຍິ້ມແຍ້ມ ບໍ່ແມ່ນອັນນັ້ນເຂົ້າມາແດ່ ອັນນີ້ເຂົ້າມາແດ່ ແຊວໆກັນຢູ່ຈັ່ງຊັ້ນນະ. ກະທຳຈິດໃຈ ບາງບ່ອນນີ້ ເວລາທຳບຸນ ກະກຽມມາເປັນປີໄດ໋ ແຕ່ບັດເອົາເຂົ້າຈິງໆນະ ບັດຊິໄດ້ໄຫວ້ພະນີ້ ບັດຜູ້ນັ້ນກໍມາ ຜູ້ນີ້ກໍມາ ຫັນກັບຄືນມາໄຫວ້ພະຈົບແລ້ວ ຕໍ່ໄປບັດນີ້ອາລາທະນາສິນ ເພິ່ນຕັ້ງນະໂມຕັດສະພະຄະວະໂຕຫຍັງໄປ ຄວັກເອົາຜູ້ນັ້ນເອົາອັນນັ້ນມາແດ່ ຈັ່ງໃດຜູ້ນີ້ໝູ່ກໍມາແດ່ ເພື່ອຊິຫັນຂຶ້ນມາໃຫ້ສິນຈົບແລ້ວ ໄຫວ້ພະກໍບໍ່ໄດ້ໄຫວ້ ສິນກໍຮັບບໍ່ຈົບ ບາງຄັ້ງນັ້ນ. ເພາະສະນັ້ນຕັ້ງຈິດຕັ້ງໃຈເດີ. ເພາະສະນັ້ນມື້ນີ້ໄດ້ບຳເພັນບຸນໃຫຍ່ ອາດຕະມາກໍເທດຫຼາຍອີກມື້ນີ້ນະ ຈຶ່ງຂໍອະນຸໂມທະນາສະຫຼຸບກະຖິນລົງເດີ ວ່າບາງທີດຽວນີ້ມັນເກີດດຣາມາ ວ່າພະສົງທັງຫຼາຍນີ້ນະ ພາກັນເອົາຕັ້ງແຕ່ເງິນຍອດກະຖິນ ເພິ່ນເວົ້າຫັ້ນນະ ໂຈມຕີກັນ. ພະສົງເຮົາກໍມີ ອອກຕົນຍາດໂຍມກໍມີ. ຈິງໆ ພຸດທະບໍລິສັດຕ້ອງເປັນອັນໜຶ່ງດຽວ ຕ້ອງເປັນໜຶ່ງດຽວກັນ ເໝືອນດັ່ງດວງຕາເວັນມີໜຶ່ງດຽວໃນໂລກ. ຕ້ອງພ້ອມພຽງກັນເດ້ ຈັ່ງຊັ້ນເຮັດຈັ່ງໃດຊິພັດທະນາພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ ແມ່ນບໍ່? ສະຫຼຸບລົງຈັ່ງຊີ້ ບຸນກະຖິນມີພະລະອານິສົງເຫັນໃນທັນຕາ ອັນວ່າດ້ວຍຄຸນຄ່າແຫ່ງຈິດແຫ່ງໃຈ ແລະ ພົບຕໍ່ໄປຊາດຕໍ່ໄປນັ້ນອີກສ່ວນໜຶ່ງ, ແຕ່ເຫັນທັນຕານັ້ນຄື ໜຶ່ງ ພະສົງໄດ້ຜ້າ ໄດ້ຜ້າມາພັດມາຖາຍ ພວກເຮົາຖວາຍຜ້າເພິ່ນເດ້. ສັດທາໄດ້ບຸນເດີ ໄດ້ທຳທານ ໄດ້ຮັກສາສິນ ໄດ້ຟັງທຳ ແລະ ອັນທີສາມ ໄດ້ທຶນພັດທະນາວັດ ແລະ ບ້ານເມືອງ. ຢ່າງກະຖິນຍະທານ ເພິ່ນເອົາໄປຖວາຍມື້ອື່ນ ເພິ່ນໄປສ້າງວັດນຳແດ່ ເອົາມາສ້າງຫົນທາງ ເຄີຍໄດ້ຍິນວ່າເພິ່ນຢາກປູຫົນທາງພ້ອມນະ ອັນນັ້ນລະໄດ້ທຶນ. ນັ້ນ ຫົນທາງໄດ້ນີ້ ນັ້ນ ເຫັນບໍ່ນະ? ກໍເປັນບຸນ ເພິ່ນວ່າ ໜຶ່ງ ພະສົງໄດ້ຜ້າ, ສອງ ສັດທາຍາດໂຍມໄດ້ບຸນ, ສາມ ໄດ້ທຶນພັດທະນາວັດວາສາສະໜາ. ພະສົງບໍ່ໄດ້ເຮັດທຸລະກິດ ກໍອາໄສປັດໄຈທີ່ຍາດໂຍມລວມກັນຜູ້ລະເລັກຜູ້ລະໜ້ອຍ ໄປສ້າງກຸຕິວິຫານ. ຍ້ອນພວກເຮົາພະສົງອົງຄະເຈົ້າ ອອກຕົນຍາດໂຍມສ້າງສາວັດວາພຸດທະສາສະໜາ ຈຶ່ງສືບມາຮອດພວກເຮົາ 2000 ກວ່າປີ. ຄັນບໍ່ມີມັນກໍຊິໄປໄດ້ຫັ້ນນະເດີ. ພຸດທະສາສະນິກະຊົນເຮົາຕ້ອງເຂົ້າໃຈ. ເພາະສະນັ້ນຈຶ່ງຂໍອະນຸໂມທະນາສາທຸການໃນບຸນຍະສົມພານ ກຸສົນສົມບັດທີ່ພວກເຮົາທັງຫຼາຍໄດ້ກະທຳກັນໄວ້ມື້ນີ້ ເຊິ່ງມີຄອບຄົວຂອງທ່ານສົມພອນ ສິລິພັນ, ທ່ານສົມຊາຍ ລາບ ວິສຸດທິສາໂຣດເນາະ ແລ້ວກໍຄະນະສັດທາທັງໝົດໄດ້ກະທຳໄວ້ເປັນໄວ້ດີແລ້ວ. ອາດຕະມາພາບໃນນາມຂອງສົງທັງໝົດທັງປວງ ມີພະອາຈານປະລິນຍາເອກ ດາວສະເດັດ ເລີດມະນີ ແລະກະຄູບາອາຈານທຸກອົງໃນທີ່ນີ້ ຂໍອຳນວຍອວຍພອນ ອະນຸໂມທະນາບຸນກຸສົນນຳທຸກທ່ານ ເຈົ້າພາບ ເຈົ້າສັດທາ ອອກຕົນຍາດໂຍມ. ຂໍອາລາທະນາເອົາຄຸນພະລັດຕະນະໄຕ ແລະ ບຸນກຸສົນທີ່ບຳເພັນ ຈົ່ງລວມລົງເປັນເດດເດຊາອານຸພາບ ດົນບັນດານໃຫ້ທຸກທ່ານໄດ້ປະສົບພົບແຕ່ຄວາມສຸກຄວາມຈະເລີນ ອາຍຸວັດສະສະຕັງ ສີວັດຕຸ ໃຫ້ມີຊີວິດໝັ້ນຍືນຍາວ 100 ປີ ອະໂລໂຄໂຫຕຸ ຈົ່ງຢ່າມີໂລກຢ່າມີໄພເດີ ສຸຂິໂຕໂຫຕຸ ຂໍໃຫ້ສຸກກາຍສຸກໃຈ ຈະເລີນດ້ວຍໂພຄະຊັບ ຈະເລີນດ້ວຍປັນຍາ ຈະເລີນດ້ວຍທຳອັນປະເສີດຍິ່ງໆຂຶ້ນໄປ ໝົດທຸກທ່ານທຸກຄົນເທີນ ເອວັງ. ຂໍອະໄພເດີ ເທບດົນໃຫ້ມັນ ຂອບໃຈເດີ. ຈັບນຳກັນເດີ. ສຸດິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວັກຂະຍາວະຫັງ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫຕຸ ທຸຕິຍຳປິ ຕະຕິຍຳປິ ອິມານິ ມະຍັງ ພັນເຕ ປັດຈະຍະທານັງ ສະປະລິວາລັງ ປະຕິຄັນຫາຕຸ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຄອບຄົວທ່ານສົມພອນ ສິລິພັນ ແລະ ທ່ານນາງສອນສະຫວັນ ຄຸນທິກຸມານ ຄອບຄົວທ່ານສົມຊາຍ ລາບວິສຸດທິ ລາສາໂລດ ແລະ ທ່ານນາງນ້ອງໃຈ ເພັດວິໄລ ພ້ອມດ້ວຍຍາດຕິພີ່ນ້ອງ ທັງໃກ້ ແລະ ໄກ ມີໃຈໃສສັດທາ ຈຶ່ງນ້ອມນຳມາ ເຊິ່ງປັດໄຈໄທຍະທານ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຖວາຍແດ່ພະພິກຂຸສົງ ຂໍທ່ານຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນ ຕະຫຼອດການ ແລະ ນານເທີນ. ຂໍອຸທິດສ່ວນກຸສົນສ່ວນນີ້ໄປຍັງເຈົ້າທີ່ເຈົ້າທາງ ເຈົ້າບ້ານເຈົ້າເຮືອນ ເຈົ້າແມ່ທໍລະນີ ແລະ ດວງວິນຍານຂອງປິຍະຊົນ ຄົນຜູ້ມີພະຄຸນ ຂໍຈົ່ງມາຮັບເອົາຜົນທານ ຫາກວ່າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການ ເບື້ອງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ຈະເລີນພອນ ສະບາຍດີ. ທ່ານສົມພອນ ແລະ ກະທ່ານອອກມາຈັບສອງຄົນ ຖວາຍປັດໄຈ. ເຂົ້າມາ ເຂົ້າມາຮຽງກັນ ເພິ່ນຖ່າຍຮູບ. ອາດຈະຖ່າຍຮູບ. ຫຍັບເຂົ້າມາໃນ ຫຍັບເຂົ້າມາໃນ ເຂົ້າມາ. ຖືວ່າໃນວັນນີ້ຄອບຄົວຕາງໜ້າຄອບຄົວສິລິພັນ ຄືທ່ານສົມພອນ ສິລິພັນ ແລະ ກະນາງ ທ່ານຄອບຄົວລາບວິສຸດທິສາໂລດ ທ່ານສົມຊາຍເນາະ. ສາທຸ ສາທຸ. ດຽວນາງມາພີ້ແດ່ໜ້ອຍໜຶ່ງ. ຂໍ ເພິ່ນດຽວແລ້ວ ເພິ່ນຖ່າຍແລ້ວ. ສາທຸ. ອະນຸໂມທະນາສ່ວນກຸສົນເດີ ໃນວັນນີ້ເນາະ ໄດ້ຮັບຟັງທຳມະເທດສະໜາມ່ວນໆ ຈາກເພິ່ນໄດ້ເທດສະໜາ ໂດຍສະເພາະພະເດດພະຄຸນຍາທ່ານ ດຳລົງ ພິມມະຈັກ ຄະນະບໍລິຫານປະຈຳການ ຫົວໜ້າກຳມາທິການການຕ່າງປະເທດ ວັດປ່າພີລະວົງບຸດດະສະກາລາມເນາະ ວັດປ່າພີລະວົງບຸດດະສະກາລາມ ທີ່ວັດປາກແຮດ. ອອກຕົນຍາດໂຍມທັງຫຼາຍ ເຮົາວ່າງໆໄປທ່ຽວວັດເພິ່ນ ງາມໆ 30 ເຮັກຕາເດ້. ໂອ້ຍ 10 ກວ່າເຮັກຕາ. 18 ເຮັກຕາເນາະ 18 ເຮັກຕາ. 17 16 17 ເຮັກຕາ. ແມ່ພູວຽງເຄີຍໄປແລ້ວເນາະ ແມ່ສາວສອນເຄີຍໄປແລ້ວບໍ່? ນ້ອງໃຈຍັງບໍ່ໄປບໍ່? ຍັງບໍ່ໄດ້ໄປເນາະ. ແຖວຕາດມູນ. ອອກສົມພາໄຊເຄີຍໄປແລ້ວບໍ່? ໂອ້ ວັດງາມເດ້ ວັດບຸນ ວັດປ່າ ບຸນສິດ ວັດປ່າເດ້. ເປັນຫົນທາງຄອນກຣີດ ທາງຄອນກຣີດ 2 ກິໂລເດ້ເນາະ ຂະໜ້ອຍເນາະ 2 ກິໂລ 2 ຕື້ກວ່າບໍ່ໄດ້ຫັ້ນນະ 8 ຕື້ 8 ຕື້. ເຮັດຫົນທາງ 8 2 ກິໂລກວ່າ ເພິ່ນຊຳລະໄປແລ້ວ ພວກນີ້ປະຊາຊົນໄດ້ທ່ຽວນຳ. ແມ່ນ. ພວກຊາວບ້ານກໍໄດ້ທ່ຽວ. ນັ້ນແຫຼະເດີ ໂຍມພໍ່ໂຍມແມ່ທັງຫຼາຍ ນັ້ນແຫຼະ ເຮົາກໍຊິໄດ້ຈັ່ງໃດ ເທົ່າໃດກໍໄດ້ ຂໍໄດ້ຕື້ໜຶ່ງໃຫ້ແດ່ ມັນຈະໄດ້ລົງ ແຕ່ເຮົາເດີ ມື້ນີ້ກໍໄປກົດເລກ 5 ເລກ 6 ກໍຂໍໃຫ້ຕື້ໜຶ່ງນະ ແລ້ວໄປຕໍ່ຍອດເອົາມື້ນີ້. ຂໍຈະເລີນພອນພະຄູສິລະວັດ. ນີ້ແຫຼະ ເຮັດໃຫ້ອອກ 10 ໂລບັດນີ້. 8 ຕື້ ໂອ້ ໄດ້ຈັກເຮັດທາງ 2 ປີເນາະ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະລິໂຊ ຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະ ໂຄ ທັກຂິນາ ທິນນາ ສັງຄະເມ ສຸປະຕິດຖິຕາ ທີຄະຣັດຕັງ ຫິຕາຍະ ສະຕານັງ ໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານັງ ປູຊາຈະ ກະຕາ ອຸລາລາວາລັນຈະ ພິກຂຸນາມະນຸປະທິນຍັງ ຕຸມເຫຫິ ປຸນຍາ ສຸຕັງ ອະນັບປະກັນຕິ. ເອົາ ຮັບນ້ຳມົນເດີ ພະອາຈານປະລິນຍາເອກ ດາວສະເດັດ ເພິ່ນເລີກມານີ້ໄດ້ນີ້ ເພິ່ນຈະໄດ້ປະພົມນ້ຳມົນໃຫ້ເຮົາ. ໄດ້ບໍ່ຄັບ ໄດ້ບໍ່ ຊິຂັນບໍ່? ຂັນບໍ່? ໄດ້ບໍ່? ໄດ້ ເອົາໄດ້ ໂອ້ ກະລຸນາ ແສງສະຫວ່າງ. ຈະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ອະວິປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນາ ກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນາ ກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທັນເຖ ປະທັກຂິ ຮຸຍແດ່ ຕັດອອກ.